ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ແມງວັນນີ້ນະ ໜັກເລີຍເຮົານີ້ແມງວັນ. ມາຕໍ່ຈາກມື້ເຊົ້າ ມື້ເຊົ້າເຮົາຮຽນຮອດໃສແລ້ວມື້ເຊົ້ານີ້? ແມ່ອອກນ້ອຍ ຮະ? ອາຍຸຂອງເທວະດາສັ້ນ ອາຍຸຂອງເທວະດາສັ້ນ ຊັ້ນຮູປາວະຈອນແມ່ນບໍ່? ຮູປາວະຈອນ. ເບື້ອງຕົ້ນນັ້ນເຮົາໄດ້ເວົ້າເລື່ອງຂອງອາຍຸຂອງເທວະດາຊັ້ນກາມາວະຈອນໄປແລ້ວ. ຕ່ຳສຸດເທົ່າໃດ? ບໍ່ມີກຳນົດນະ. ສູງສຸດເດ້ ບໍ່ມີກຳນົດແມ່ນບໍ່? ແຕ່ວ່າເທວະດາຊັ້ນກາມ ຕັ້ງແຕ່ຈາຕຸມຂຶ້ນໄປ ອັນນີ້ມີກຳນົດຊັດເຈນ ມີກຳນົດຊັດເຈນ ຕັ້ງແຕ່ 500 ປີທິບຈົນເຖິງ 1600 ປີທິບຕາມລຳດັບ. ເຮົາກໍເລີຍໄດ້ມາເວົ້າເລື່ອງຂອງອາຍຸຂອງເທວະດາຊັ້ນຮູປາວະຈອນ. ໂອ້ ແມ່ອອກເຜິ້ງກໍມາເດ້ນີ້ ບໍ່ແມ່ນແຕ່ແມ່ຊົນພຽງເດ້. ອາຍຸຂອງເທວະດາຊັ້ນຮູປາວະຈອນ ບໍ່ນັບປີແລ້ວບັດນີ້ ນັບເລື່ອງກັບ ນັບເລື່ອງກັບ. ມີຄົນເຄີຍຖາມອາຈານວ່າ ອັນວ່າກັບ ກັບຫັ້ນນະອາຈານ ແມ່ນແນວໃດກັບນີ້ນະ? ເຂົາຖາມ ມັກອັນດ່າກັນນະ ຂໍອະໄພເດີ ຂໍໃຫ້ຕົກນະລົກຊົ່ວກັບຊົ່ວກັນ ອີ່ຫຍັງເຂົາເຈົ້າຫັ້ນນະ. ເຂົາກໍເລີຍຖາມວ່າ ອາຈານ ກັບໜຶ່ງນີ້ເຂົານັບກັນຈັ່ງໃດ? ນັບກັນແບບໃດ? ກໍເລີຍບອກໃຫ້ຟັງວ່າ ຄຳວ່າກັບນີ້ເປັນຊື່ຂອງການເວລາ ເປັນຊື່ຂອງການເວລາ. ໃນພະສູດໃນສັງຍຸດຕະນິກາຍ ພະອົງເວົ້າໄວ້ຫຼາຍໄນຍະເນາະ ກໍອາດຕະມາມັກເອົາມາເວົ້າໃຫ້ຟັງປະຈຳ ກໍຄື ມີພະອົງໜຶ່ງເຂົາໄປຖາມພະພຸດທະເຈົ້າ ກັບໜຶ່ງນີ້ດົນປານໃດນໍ ຂ້ານ້ອຍ? ພະສຳມາສຳພຸດທະເຈົ້າກໍເລີຍຕັດວ່າ ນັບບໍ່ໄດ້ດອກພິກຂຸ ວ່າເທົ່ານີ້ 100 ປີ ເທົ່ານີ້ 1000 ປີ ຫຼື ເທົ່ານີ້ 100,000 ປີ. ພະພິກຂຸນັ້ນກໍເລີຍຖາມວ່າ ພໍຈະອຸປະມາໄດ້ບໍ່ຂ້ານ້ອຍ? ຄັນວ່ານັບບໍ່ໄດ້ນີ້ ອຸປະມາໄດ້ບໍ່ຂ້ານ້ອຍ? ໄດ້ຢູ່. ອຸປະມາເໝືອນກັບຫີນ ຫີນກ້ອນໃຫຍ່ແທ່ງທຶບ ບໍ່ມີຮູ ບໍ່ມີຊ່ອງ ບໍ່ມີໂພງເລີຍ ສູງ 1 ໂຍດ ກວ້າງ 1 ໂຍດ. 100 ປີຜ່ານໄປ ມີຄົນເອົາຜ້າເນື້ອລະອຽດ ບໍ່ແມ່ນຜ້າຫຍາບໆ ຄືຜ້າຖູຂອງພວກເຮົານະ ເອົາຜ້າເນື້ອລະອຽດໄປເຊັດເທື່ອໜຶ່ງ. 100 ປີຜ່ານໄປ ເອົາໄປເຊັດເທື່ອໜຶ່ງ ຈົນກວ່າກ້ອນຫີນໃຫຍ່ສູງ 1 ໂຍດ ຄື 16 ກິໂລນີ້ນະ ຈົນພຽງກັບໜ້າດິນ ກັບໜຶ່ງຍັງບໍ່ສິ້ນໄປ. ນີ້ແຫຼະ ກັບໜຶ່ງຍາວນານແບບນີ້ ສະແດງວ່າກັບໜຶ່ງນີ້ ໂອ້ຍ ດົນນານຫຼາຍ. ເກີດຈັກຊາດ ອັນນີ້ບໍ່ເວົ້າອີກວ່າເກີດຈັກຊາດ. ເພິ່ນອະທິບາຍໄວ້ໃນຂຸດທະກະນິກາຍຊາດົກນີ້ ເອົາສະເພາະກັບໜຶ່ງຂອງພະພຸດທະເຈົ້າ ສັ່ງສົມບາລະມີມາກັບສຸດທ້າຍນີ້ຊ້ຳນະ. ຊາດົກຍັງຫຼາຍຮ້ອຍເລື່ອງແຫຼະ ສະເພາະທີ່ເພິ່ນເອົາມາສະແດງເນາະ. ເພາະສະນັ້ນ ກັບໜຶ່ງຈຶ່ງຖືວ່າດົນນານ. ເຄີຍມີຄັ້ງໜຶ່ງພະອົງຕັດປາລົບກັບພິກຂຸທັງຫຼາຍ ພິກຂຸທັງຫຼາຍ ສົງສານນີ້ ໄອ້ສົງສານນີ້ໝາຍເຖິງຫຍັງ? ສົງສານນີ້ ພາສາບາລີວ່າສັງສາລະ ພາສາລາວມາອ່ານວ່າສົງສານ ແລ້ວມາບວກກັບວັດຕະ ສັງສາລະວັດຕະ. ສົງສານນີ້ນີ້ນະ ເພິ່ນວ່າ ສົງສານແປວ່າທ່ອງທ່ຽວໄປ ສັງສາລະແປທ່ຽວໄປ ວັດຕະກໍໝູນວົນຢູ່ ໝູນວົນຄືວົນເກີດແກ່ເຈັບຕາຍນີ້ແຫຼະ ຂອງຄົນຜູ້ມີອະວິດຊາຂວາງກັ້ນ ມີອະວິດຊາ ມີຕັນຫາຕັກນຳ ຫຼື ປະກອບໄວ້. ເບື້ອງຕົ້ນບໍ່ປາກົດ. ນັບກັບກໍນັບບໍ່ໄດ້ບັດນີ້. ອັນເຮົາເກີດມາເບື້ອງຕົ້ນນີ້ນະ ບໍ່ປາກົດເລີຍ. ພິກຂຸທັງຫຼາຍ, ພວກເຈົ້າຈະເຂົ້າໃຈວ່າຈັ່ງໃດ? ນ້ຳຕາຂອງພວກເຈົ້ານີ້ນະ ທີ່ຫຼັ່ງໄຫຼອອກຈາກຕາ ເພາະພົບພໍ້ກັບສິ່ງທີ່ພວກເຈົ້າບໍ່ມັກ, ພັດພາກຈາກສິ່ງທີ່ພວກເຈົ້າຮັກຫວງແຫນ ກັບນ້ຳໃນມະຫາສະໝຸດທັງສີ່ນີ້ນະ ອັນໃດຫຼາຍກວ່າກັນ? ນ້ຳໃນມະຫາສະໝຸດທັງສີ່ເປັນຈັ່ງໃດ? ໂລກຂອງເຮົານີ້ ເພິ່ນບອກວ່າແຜ່ນດິນໜາ 240,000 ໂຍດ. ຄູນເອົາເດີ. ໂຍດໜຶ່ງ 16 ກິໂລ, ແຕ່ດິນນີ້ໜາ 240,000 ໂຍດ. 240,000 ໂຍດ. ແຕ່ວ່ານ້ຳນີ້ນະ ອຸ້ມແຜ່ນດິນນີ້ໄວ້ໜາກວ່າດິນ 480,000 ໂຍດ. ນ້ຳນີ້ 480,000 ສອງເທົ່າໂຕ 480,000 ແລະ ລົມນີ້ນະ ມາອຸ້ມນ້ຳມາອີກເທື່ອໜຶ່ງນີ້ 960,000 ໂຍດ. ລົມທີ່ມັນພັດໃຫ້ໂລກນີ້ ຢູ່ແບບນີ້ໝູນໄປນີ້ 980,000 ຄືສອງເທົ່າໂຕຂອງນ້ຳ. ສະນັ້ນເຮົາລອງມາຄິດເບິ່ງວ່າແຜ່ນດິນນີ້ໃຫຍ່ສ່ຳໃດແລ້ວນະ, ແຕ່ວ່ານ້ຳໃຫຍ່ກວ່າສອງເທົ່າ. ນ້ຳໃຫຍ່ກວ່າສອງເທົ່າ. ນ້ຳໃນມະຫາສະໝຸດທັງສີ່ນີ້ນະ ເມື່ອທຽບກັບນ້ຳຕາຂອງພວກເຈົ້ານີ້ ອັນໃດຫຼາຍກວ່າ? ພິກຂຸທັງຫຼາຍກໍເລີຍຕອບວ່າ ຂ້າແຕ່ພະອົງຜູ້ຈະເລີນ, ນ້ຳຕາຂອງພວກຂ້າພະບາດນີ້ນະ ທີ່ຫຼັ່ງໄຫຼອອກເພາະພົບພໍ້ສິ່ງທີ່ບໍ່ໜ້າພໍໃຈ ແລະ ເພາະພັດພາກຈາກສິ່ງທີ່ໜ້າພໍໃຈ ຫຼາຍກວ່ານ້ຳໃນມະຫາສະໝຸດທັງສີ່ອີກ. ນ້ຳໃນມະຫາສະໝຸດທັງສີ່ບໍ່ໄດ້ຫຼາຍເລີຍ. ໂອ້ ຕ້ອງໄຫ້ຈັກເທື່ອພວກເຮົາ? ຊາດໜຶ່ງກໍຕ້ອງໄຫ້ຈັກເທື່ອ ມັນຈັ່ງໄດ້ຮອດຈອກສອງຈອກນີ້ ອັນນ້ຳຕານີ້ນະ ມັນບໍ່ແມ່ນງ່າຍແມ່ນບໍ່? ພຸດທະເຈົ້າຍັງກຳຊັບເຂົ້າໄປອີກວ່າ ພິກຂຸທັງຫຼາຍ ຖືກແລ້ວ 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 ພວກເຈົ້າກໍເວົ້າຖືກແລ້ວ. ບໍ່ເອົາຫຼາຍເດີ ພິກຂຸທັງຫຼາຍ, ສະເພາະນ້ຳຕາທີ່ພວກເຈົ້າໄຫ້ຫາແມ່ຜູ້ຕາຍກ່ອນພວກເຈົ້າ ຫຼາຍກວ່ານ້ຳໃນມະຫາສະໝຸດທັງສີ່ອີກ. ເອົາສະເພາະແມ່ນີ້ນະ, ບໍ່ຄັນເອົາພໍ່, ບໍ່ຄັນເອົາລູກ, ບໍ່ຄັນເອົາຍາດພີ່ນ້ອງ, ບໍ່ຄັນເອົາແນວອື່ນ. ສະເພາະເຈົ້າເກີດມາແລ້ວມີແມ່ ແລະ ແມ່ເຈົ້າຕາຍກ່ອນເຈົ້າ, ນ້ຳຕາທີ່ໄຫຼອອກຈາກຕາເຈົ້າເພາະໄຫ້ຫາແມ່ເທົ່ານັ້ນ ຫຼາຍກວ່ານ້ຳໃນມະຫາສະໝຸດທັງສີ່. ແລະ ພວກເຮົາຕ້ອງມີແມ່ຈັກຄົນ ແມ່ນບໍ່? ແລະ ມີແມ່ແຕ່ລະເທື່ອນະ ເພິ່ນຕາຍກ່ອນເຮົາ, ບໍ່ຕ້ອງເວົ້າເຮົາຕາຍກ່ອນເພິ່ນດອກ, ອີກເທົ່າໃດບັດນີ້? ແລະ ນ້ຳຕາຫຼາຍກວ່ານ້ຳໃນມະຫາສະໝຸດທັງສີ່ນັ້ນ. ນ້ຳມະຫາສະໝຸດທັງສີ່ບໍ່ໄດ້ຫຼາຍເລີຍ. ເພິ່ນກໍເວົ້າຕໍ່ໄປ ຫຼາຍອັນຕໍ່ໄປເນາະ. ໄຫ້ຫາພໍ່ຜູ້ດຽວຄືກັນ, ໄຫ້ຫາລູກຊາຍລູກສາວ, ອ້າຍເອື້ອຍນ້ອງກໍຕາມ, ໄຫ້ຫາຍາດກໍຕາມ, ໄຫ້ເພາະຄວາມເສື່ອມ, ເພາະໂລກ, ເປັນໂລກໄພໄຂ້ເຈັບລະໄຫ້ຄືກັນ ແລະ ໄຫ້ເພາະເສື່ອມໂພຄະສົມບັດ, ເຄີຍມີຊັບສົມບັດແລ້ວມັນພິນາດ. ໄຫ້ຫາແຕ່ມັນນີ້ກໍຍັງຫຼາຍກວ່ານ້ຳໃນມະຫາສະໝຸດທັງສີ່. ພະອົງກໍເລີຍບອກວ່າ ພຽງພໍຫຼືຍັງທີ່ຈະເບື່ອໜ່າຍ? ພຽງພໍຫຼືຍັງທີ່ຈະຄາຍກຳໜັດ? ພຽງພໍຫຼືຍັງທີ່ຈະຫຼຸດພົ້ນລະ? ຍັງບໍ່ຄັນພໍວ່າ ເພິ່ນວ່າ. ສະແດງວ່າມັນນັບປະມານບໍ່ໄດ້ແລ້ວນະ, ບໍ່ຕ້ອງເວົ້າດອກກັບ, ເວົ້າແສນກັບ, ລ້ານກັບ, ໂກດກັບ, ເວົ້າບໍ່ຕ້ອງເອົາມາເວົ້າເລີຍ. ຄືເບື້ອງຕົ້ນກໍບໍ່ປາກົດ. ເປັນຈັ່ງໃດແມ່ອອກນ້ອຍ ເບື້ອງຕົ້ນບໍ່ປາກົດ? ເປັນຫຍັງຄືວ່າ ຜູ້ລາງຄົນເພິ່ນບອກວ່າອອກມາຈາກຫຼຸມດຳຢູ່ຊັ້ນນະ, ອອກມາຈາກຫຼຸມດຳຢູ່ຊັ້ນນະ. ຂະໜາດສັບພັນຍຸຕະຍານກໍຍັງບອກວ່າເບື້ອງຕົ້ນບໍ່ປາກົດ. ສັບພັນຍຸຕະຍານເດ້ນີ້ ພະພຸດທະເຈົ້າເດ້, ໄອ້ພວກເຮົານີ້ບອກວ່າມັນອອກມາຈາກຫຼຸມອັນນີ້ ອອກມາຍຶດຊັ້ນນະ. ວ່າຊັ້ນເນາະ, ມັນບໍ່ມີເບື້ອງຕົ້ນ ຍາວນານຫຼາຍ. ນີ້ເອີ້ນວ່າສັງສາລະວັດ ຄວາມຍາວ ຄວາມເວລາ ຄວາມດົນນານ. ສະນັ້ນເຮົາກໍເລີຍມາເວົ້າເລື່ອງກັບນີ້ບັດນີ້. ອາຍຸຂອງພວກເທວະດາຊັ້ນຮູປາວະຈອນເອົາກັບເປັນປະມານ, ບໍ່ຄືຊັ້ນກາມເດ້. ຊັ້ນກາມນີ້ເອົາປີແມ່ນບໍ່? ອັນນີ້ເວົ້າເລື່ອງກັບແລ້ວເນາະ. ເຮົາກໍເລີຍເວົ້າເລື່ອງກັບສີ່ປະເພດມື້ເຊົ້ານີ້ນະ, ຈື່ໄດ້ບໍ່? ໜຶ່ງ ອາຍຸກ່ອນ, ອາຍຸກັບ. ອາຈານຈະຂຽນວ່າຕົວ ກ ຕົວກັບນີ້ເດີ. ອັນຕະລະກັບ, ອະສົງໄຂກັບ ແລະ ມະຫາກັບ. ອັນນີ້ຈະທວນຄືນໃຫ້ໃໝ່ ເພາະວ່າ ສັນເຂົ້າແລ້ວມັນກໍຄືຊິໄປແລ້ວແຫຼະ. ມື້ເຊົ້ານີ້ເນາະ ຜູ້ໃດກໍຍັງຄ່າວໆກໍອາດຈະຈື່ໄດ້. ຄົນຕົ້ນກັບ ໃນລະຫວ່າງທີ່ໂລກຖືກສ້າງຂຶ້ນມາໃໝ່ໆ ຄຳວ່າຖືກສ້າງຄືບໍ່ມີຜູ້ສ້າງເດ້ ຄືລົມມັນພັດ ພັດໃຫ້ມັນເປັນກ້ອນນ້ຳຂຶ້ນ ເປັນກ້ອນດິນ ກ້ອນຫີນຂຶ້ນຕາມລຳດັບ ຈົນເປັນໂລກທີ່ມະນຸດມາຢູ່ອາໄສໄດ້. ເທວະດາຊັ້ນພົມ ຄືອາພັດສະລາພົມພວກນີ້ ກໍເລີຍມາປະຕິສົນທິເປັນມະນຸດຕົ້ນກັບ. ສະໄໝນັ້ນຈະມີອາຍຸອະສົງໄຂປີ ອະສົງໄຂ ພໍ່ແມ່ອອກກໍໜ້າຈະກຳນົດໄດ້ແລ້ວເນາະ ອະສົງໄຂປີນະ. ຜ່ານເວລາໄປ 100 ປີ ອາຍຸສັ້ນລົງປີໜຶ່ງ. ຜ່ານມາ 100 ປີ ສັ້ນລົງປີໜຶ່ງ, ຜ່ານມາ 100 ປີ ສັ້ນລົງປີໜຶ່ງ ຕາມລຳດັບ. ອະສົງໄຂຂຽນແນວໃດ ຈື່ໄດ້ບໍ່? ເລກໜຶ່ງທາງໜ້າ ເລກສູນ 100 140 ໂຕ ເອົາມານັບປີ. ຜ່ານໄປ 100 ປີ ມັນຫຼຸດລົງປີໜຶ່ງ ສັ້ນລົງອາຍຸຄົນເຮົານີ້. ອາຈານກໍເລີຍເວົ້າໃຫ້ຟັງມື້ເຊົ້ານີ້ແຫຼະວ່າ ສະໄໝພຸດທະການອາຍຸຄົນເຮົາ 100 ປີ ແມ່ນບໍ່? ເປັນເກນ ເອີ້ນວ່າອາຍຸກັບຂອງຄົນທັງຫຼາຍເຫຼົ່ານັ້ນ. ອາຍຸກັບຈຶ່ງໝາຍເຖິງອາຍຸເກນຂອງຄົນ. ຜ່ານເວລາໄປ 2500 ປີ ອາຍຸຄົນປັດຈຸບັນເຫຼືອເກນທີ່ 75 ປີ. 100 ປີຫຼຸດລົງ 100 ປີຫຼຸດລົງ ຈົນອາຍຸຄົນເຫຼືອ 10 ປີ. ຕ່ຳສຸດແຫຼະ ບໍ່ຕ່ຳກວ່ານີ້ແຫຼະອາຍຸ. ແລະອາຍຸຈະເພີ່ມຂຶ້ນໄປເລື້ອຍ ເພີ່ມຂຶ້ນໄປເລື້ອຍ ເພີ່ມຂຶ້ນໄປເລື້ອຍ ຈົນຮອດອະສົງໄຂປີອີກທີໜຶ່ງ. ເຮົາລອງຄິດເບິ່ງ 100 ປີຫຼຸດລົງປີໜຶ່ງ ກໍສະແດງວ່າ 100 ອະສົງໄຂມັນຈັ່ງຫຼຸດລົງອະສົງໄຂໜຶ່ງ 100 ອະສົງໄຂຂອງປີອີກ ມັນຈັ່ງຄ່ອຍຫຼຸດລົງໄປຮອດປີໜຶ່ງ. ແຕ່ວ່າມັນຮອດ 10 ປີກໍໄລ່ອອກໄປ 1000 ປີ ເອົາອະສົງໄຂມາອອກ 1000 ປີ ມັນຫຼຸດລົງມາຮອດນີ້ ແລ້ວມັນຈັ່ງຄ່ອຍເລີ່ມຂຶ້ນໄປອີກ. ໃນລະຫວ່າງນີ້ເອີ້ນວ່າອັນຕະລະກັບ ລອບໜຶ່ງນີ້ນະ ຈາກອະສົງໄຂປີລົງມາ 10 ປີ ແລະຈາກ 10 ປີຂຶ້ນມານີ້. ຊ່ວງນີ້ ຊ່ວງຄົນອາຍຸ 10 ປີນີ້ຈະເກີດການຕາຍດ້ວຍເຫດສາມປະການ. ໜຶ່ງ ດ້ວຍໂລກ ໂລຄາພະຍາດ ມີການຕາຍດ້ວຍໂລກກໍມີ ມີການຂ້າຟັນລັນແທງກັນຕາຍກໍມີ ມີຫຼາຍປະການເຫດຂອງການຕາຍຫັ້ນນະ. ແຕ່ວ່າກັບນີ້ນະ ເອີ້ນວ່າຍຸກມິຄະສັນນີ ພາສາບາລີມິຄະນີ້ ແປວ່າເນື້ອ ຫຼືວ່າແປວ່າພວກກວາງພວກຟານ. ມິຄະ ມິຄະ ໃຫ້ບອກ ບ່ອນທີ່ພະພຸດທະເຈົ້າໄປສະແດງທຳມະຈັກກັບປະວັດຕະນະສູດ ມິຄະທາຍະວັນ ພາສາໄທເຂົາແປວ່າມະລຶກຄະທາຍະວັນ. ມິຄະນີ້ແປວ່າພວກສັດ ພວກກວາງ ພວກຟານເນາະ. ຍຸກນີ້ນີ້ ຍຸກຄົນອາຍຸ 10 ປີນີ້ ເຂົາຈະສຳຄັນກັນເປັນເໝືອນກວາງ ເໝືອນຟານ ເໝືອນສັດເດຍລະສານ ຂ້າກັນໄດ້ໝົດ ພໍ່ແມ່ຂ້າລູກ ລູກຂ້າພໍ່ແມ່ ເພື່ອນມິດສະຫາຍຂ້າກັນໄດ້ໝົດ ເຫັນກັນເປັນໄປກໍຂ້າໄດ້ງ່າຍໆເລີຍ. ແມ່ນຍຸກນີ້ກໍຍັງເລີ່ມເປັນແລ້ວເນາະ ຄົນຫຼິ້ນຄົນກິນນຳກັນກໍຍົວະກັນໄປຂ້າ ແມ່ນບໍ່? ຍົວະກັນໄປຂ້າ ຍົວະກັນໄປແກ່ງ ພໍ່ແມ່ກໍຂ້າລູກ ລູກຂ້າພໍ່ແມ່ ເພື່ອນມິດສະຫາຍພີ່ນ້ອງປ້ອງປາຍ ເປັນໄດ້ໝົດເລີຍ. ເຫັນເຈົ້າຢືນຊື້ເຄື່ອງຢູ່ ອັນຄົນນ້ອຍໆຂີ່ຕຳຕຶ້ມ ຍົກຂຶ້ນໄປ ເຫັນບໍ່? ຢາກຂ້າເຈົ້າຊື່ໆນີ້ນະ ດຽວນີ້ບໍ່ແມ່ນອຸບັດຕິເຫດດອກ ແຄ່ຂີ່ໄປຕຳເອົາເຈົ້າ ແລ້ວກໍເອົາເຈົ້າໄປຖິ້ມຊື່ໆ ກໍມີ ແມ່ນບໍ່? ກໍສະແດງວ່າມັນຊິໄປຕ່າງຫຍັງຈາກງົວຈາກຄວາຍລະ ເຂົາເຫັນເຮົານີ້ ແມ່ນບໍ່? ຂະໜາດວ່າຍັງບໍ່ຮອດຍຸກອາຍຸ 10 ປີ ມັນຍັງປານນີ້ເລີຍເດ້. ຄັນຊັ້ນທຳມະດາເລີຍ ຕໍ່ໄປຈັບອີ່ຫຍັງອອກມາກໍເປັນອາວຸດຂ້າກັນໄດ້. ເນາະ ເຂົ້າໃຈອັນຕະລະກັບຫຼືຍັງບັດນີ້? ນີ້ເອີ້ນວ່າອັນຕະລະກັບ 64 ອັນຕະລະກັບນີ້ບັດນີ້ 64 ອັນຕະລະກັບ ເທົ່າກັບໜຶ່ງອະສົງໄຂກັບ ເທົ່າກັບໜຶ່ງອະສົງໄຂກັບ 64 ຮອບ ຈາກອະສົງໄຂຫຼຸດລົງມາ 10 ປີ ຈາກອະສົງໄຂ ໃຫ້ລົດມາ 10 ປີແລ້ວຂຶ້ນໄປໝູນຢູ່ແບບນີ້ 64 ຮອບ ເອີ້ນວ່າອະສົງໄຂກັບ. ໃຫ້ແຍກລະຫວ່າງອະສົງໄຂກັບ ກັບອະສົງໄຂຂອງກັບ. ຄັນອະສົງໄຂຂອງກັບ ໝາຍເຖິງເອົາອະສົງໄຂມານັບກັບ. ຢ່າງເຊັ່ນນະ ເຮົາຊື້ວິກມາ 100 ກ້ານ 1000 ກ້ານ 10000 ກ້ານ 100000 ກ້ານກໍວ່າໄປ ອະສົງໄຂກ້ານ. ອະສົງໄຂກ້ານກໍຄືໄລ່ໄປເລີຍ ເລກໜຶ່ງທາງໜ້າ ເລກສູນ 140 ຕົວມານັບວິກນີ້. ຄົນຄືກັນ ອະສົງໄຂຄົນກໍນັບຕາມນີ້ ອະສົງໄຂປີກໍນັບຕາມນີ້. ຄັນຈະເອົາມານັບກັບກໍຄືອະສົງໄຂຂອງມະຫາກັບພຸ້ນ. ອັນພຸດທະເຈົ້າສ້າງບາລະມີຄົນລະເລື່ອງເດ້ ບໍ່ແມ່ນອະສົງໄຂກັບຕົວນີ້ເດ້. ອະສົງໄຂກັບ ຫຼື ອະສົງໄຂຂອງກັບ. ເວລາເຮົາໄປອ່ານພະໄຕປິດົກ ເຮົາຕ້ອງເພັ່ງພິນິດດີໆ ວ່າເພິ່ນກຳລັງເວົ້າເລື່ອງຫຍັງຢູ່. ທ່ານຫຼົງໄດ້ເດ້ເນາະ. ເຂົ້າໃຈແລ້ວເນາະນີ້ເນາະ. 64 ຮອບ ເອີ້ນວ່າອະສົງໄຂກັບ. ສີ່ອະສົງໄຂກັບ ເທົ່າກັບໜຶ່ງມະຫາກັບ. ກໍເອົາ 64 ມາຄູນສີ່ ຖືກເທົ່າໃດກ່ອນນີ້? 256 256 ຮອບ. 256 ຮອບ. ບາງທີເພິ່ນວ່າ ເພິ່ນວິຈານວ່າ 20 ອັນຕະລະກັບເທົ່າກັບອະສົງໄຂ ແຕ່ເພິ່ນເຫັນດີເປັນ 64 ເນາະ. ສະແດງວ່າ 64 ຮອບນີ້ຄູນດ້ວຍສີ່ ຈັ່ງຄ່ອຍສ່ຳມະຫາກັບໜຶ່ງ. ອາຈານລົບໄດ້ຫຼືຍັງ? ລົບເນາະ. ເມື່ອພວກເຮົາຄູນຈື່ແລ້ວຕົວນີ້. ທີນີ້ນີ້ນະ ມະຫາກັບໜຶ່ງນີ້ນະ ແມ່ສ່ວນເພງບໍ່ໄດ້ມາມື້ເຊົ້າ. ມະຫາກັບໜຶ່ງນີ້ແບ່ງເປັນສີ່ສ່ວນ. ສ່ວນທີໜຶ່ງ ເຮົາເອີ້ນສ່ວນທີໜຶ່ງເນາະ. ສອງ ສາມ ສີ່. ພະພຸດທະເຈົ້າຕັດໄວ້ໃນອັງຄຸດຕະລະນິກາຍ ຈະຕຸກະນິບາດ ບອກວ່າ ພິກຂຸທັງຫຼາຍ ອະສົງໄຂກັບມີສີ່ຢ່າງ ຄືສ່ວນໜຶ່ງຂອງກັບຫັ້ນນະ ມີຢູ່ສີ່ສ່ວນເດີ ເພິ່ນວ່າ. ໜຶ່ງ ສັງວັດຕະກັບ ຖືກທຳລາຍ. ອາຈານຊິຂີດໄວ້ນີ້ໄວ້. ສອງ ສັງວັດຕະທາຢີ ກັບວ່າງເປົ່າ ບໍ່ມີອີ່ຫຍັງເລີຍ ເປັນແຕ່ອາກາດ. ສາມ ວິວັດຕະກັບ ກັບກຳລັງເລີ່ມກໍ່ໂຕຈາກກ້ອນນ້ຳ ຈາກອາກາດມາພັດ ລົມພັດໄປ ພັດໄປ ເລີ່ມເປັນກ້ອນໆຂຶ້ນມາ. ສີ່ ເອີ້ນວ່າວິວັດຕະທາຢີ. ທ່ານຈະເຫັນສັນຍະລັກໃຫ້ຕ່າງກັນເນາະ. ນີ້ແຫຼະເອີ້ນວ່າອະສົງໄຂກັບ. ສ່ວນໜຶ່ງນີ້ເອີ້ນວ່າອະສົງໄຂ ສ່ວນໜຶ່ງຂອງມະຫາກັບ. ແຕ່ພະພຸດທະເຈົ້າສ້າງບາລະມີນະ ສີ່ອະສົງໄຂຂອງມະຫາກັບນີ້ ແລະ ເສດອີກ 100,000 ຂອງກັບນີ້ ອັນນີ້ເສດຊື່ໆ. ເສດສ່ຽວຂອງການສ້າງບາລະມີຄືແສນຂອງມະຫາກັບນີ້ ສ່ຽວຊື່ເດ້. ອັນທີ່ພຸດທະເຈົ້າສ້າງບາລະມີເນາະ ຄັນຊັ້ນເຮົາຕ້ອງແຍກລະຫວ່າງອະສົງໄຂກັບກັບອະສົງໄຂຂອງກັບກ່ອນ ໃຫ້ໄດ້ແບບນີ້ ບໍ່ຊັ້ນຈະໄປສັບສົນ. ຈັ່ງໃດຄືເຂົ້າໃຈວ່າເທົ່ານີ້ລະ ພຸດທະເຈົ້າສ້າງບາລະມີສີ່ອະສົງໄຂກັບຕົວນີ້ ບໍ່ແມ່ນເນາະ. ເສດມັນ ຂຽນເລກສີ່ໄວ້ທາງໜ້າ ຂຽນເລກສູນໄວ້ອີກ 140 ໂຕ ແລະ ມານັບເສດມັນອີກແສນຂອງກັບນີ້ອີກ. ສົມມຸດວ່າເຮົາມີເງິນ 4 ຕື້ ເສດຂອງມັນອີກ 100,000 ອັນນີ້ຄືກັນ ຮອດລະຕື້ ອັນນີ້ອະສົງໄຂພຸ້ນແຫຼະ ຄວາມດົນນານ. ແລະ ຍຸກໃດກໍຕາມ ສະໄໝໃດກໍຕາມ ທີ່ໄຟໄໝ້ໂລກ ໃນພະສູດ ພະພຸດທະເຈົ້າຈະຕັດໄວ້ໃນອາທິດຕະສູດ ພະອາທິດຈະຂຶ້ນຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ ເປັນເຈັດໜ່ວຍ. ຕອນນັ້ນໂລກຈະໄໝ້ໝົດເລີຍ ເລີ່ມຂຶ້ນສອງໜ່ວຍ ບາງຄົນກໍທະວີຄວາມຮ້ອນຂຶ້ນສອງເທົ່າ ເຂົາກໍອາດຈະແປແບບນີ້ກໍໄດ້ ແຕ່ວ່າແປເປັນສອງກໍເປັນສອງໜ່ວຍ ມັນກໍຈະເຮັດໃຫ້ນ້ຳນ້ອຍເລີ່ມແຫ້ງ ເຮັດນ້ຳໃຫຍ່ເລີ່ມແຫ້ງ ເຮັດບຶງໃຫ້ແຫ້ງ ເຮັດທະເລໃຫ້ພອດລົງ ສຸດທ້າຍແລ້ວກໍໄໝ້ໄປທັງໝົດ. ຍຸກໃດສະໄໝໃດທີ່ຖືກໄຟໄໝ້ນີ້ນະ ຈະໄໝ້ໄປຮອດຊັ້ນປະຖົມມະຊານພູມ ໃຫ້ຈື່ໄວ້ນີ້ກ່ອນ ປະຖົມມະຊານພູມເນາະ. ແລະອາຈານເວົ້າແລ້ວມື້ສວຍນີ້ວ່າ ໄໝ້ດ້ວຍໄຟເຈັດຮອບ ມະຫາກັບນີ້ ສົມມຸດວ່າກັບນີ້ ມັນທຳລາຍດ້ວຍໄຟ ກັບໜ້າມັນກໍຈະທຳລາຍດ້ວຍໄຟ ກັບຕໍ່ໄປກໍທຳລາຍດ້ວຍໄຟ ກັບທີສີ່ ທີຫ້າ ທີຫົກ ທີເຈັດ ທຳລາຍດ້ວຍໄຟໝົດ. ກັບທີແປດຈະຖືກນ້ຳຖ້ວມ ແຕ່ນ້ຳຖ້ວມນີ້ມັນຖ້ວມມາຮອດອາພັດສະລາພູມ ຮອດທຸຕິຍະຊານພູມພີ້. ນ້ຳຖ້ວມນີ້ຈະຖ້ວມໄປໄກກວ່ານີ້ ແຕ່ກ່ອນໄຟໄໝ້ເນາະ ແລະເປັນແບບນີ້ຢູ່ເຈັດຮອບ ກໍຄືໄຟໄໝ້ເຈັດເທື່ອ. ກັບທີແປດຖືກໄຟ ຂໍອະໄພ ຖືກນ້ຳຖ້ວມ ແລະຮອບທີແປດບາດນີ້ ຮອບທີແປດເປັນຄືເກົ່າເລີຍ. ກັບທີໜຶ່ງ ທີສອງ ທີສາມ ທີສີ່ ທີຫ້າ ທີຫົກ ທີເຈັດ ຖືກໄຟໄໝ້ຄືເກົ່າ. ກັບທີແປດຂອງຮອບທີແປດນີ້ລົມບາດນີ້ ລົມຈະພັດໄປເຖິງຊັ້ນຕະຕິຍະຊານພູມ ໄໝ້ໝົດພວກນີ້ ບໍ່ເຫຼືອຢູ່ເລີຍ. ວິມານຂອງພວກນີ້ຖືກໄໝ້ໝົດ. ເພາະສະນັ້ນພວກນີ້ຕ້ອງຈະເລີນຊານໃຫ້ສູງຂຶ້ນໄປ ເພື່ອຈະໄດ້ໄປຢູ່ພົມຊັ້ນສູງຂຶ້ນໄປ ບໍ່ໃຫ້ຖືກໄຟໄໝ້ ຫຼືຕ້ອງອອກໄປຢູ່ຈັກກະວານອື່ນ. ຕ້ອງຈຸຕິແລ້ວກໍໄປຢູ່ຈັກກະວານອື່ນຈຶ່ງຄ່ອຍຢູ່ໄດ້. ແມ້ແຕ່ນະລົງນະລົກອີ່ຫຍັງຕ້ອງຍ້າຍທີ່ໝົດເລີຍ ສະໄໝນັ້ນຫັ້ນນະເນາະ. ສະນັ້ນໃຊ້ເວລາໃນການທຳລາຍນີ້ນະ ຖືກໄຟໄໝ້ນີ້ ໜຶ່ງອະສົງໄຂ ຄືເຮົາເວົ້າມື້ກີ້ແຫຼະ ນັບບໍ່ໄດ້. ອັນສະເພາະໄຟໄໝ້ຊື່ໆ ກວ່າໂລກຈະໝົດນີ້ ຍັງມີເຊື້ອຢູ່ແມ້ໜ້ອຍດຽວ ມັນກໍຈະໄໝ້ໄປເລື້ອຍຈົນໝົດ. ສ່ຳມື້ກີ້ນີ້ເດີ ສ່ຳເອົາຫີນໄປຖູຫັ້ນແຫຼະ ແລະວ່າງເປົ່າ ບໍ່ມີຫຍັງເລີຍອີກ. ອີກໜຶ່ງອະສົງໄຂ ບໍ່ມີຫຍັງເລີຍຢູ່ນີ້ນະ ວ່າງເປົ່າເປັນອາກາດຢູ່ເລີຍ. ແລ້ວຈຶ່ງເລີ່ມກໍ່ຕົວບາດນີ້ ເລີ່ມກໍ່ຕົວອີກ. ລົມກໍພັດໄປພັດມາ ພັດໄປພັດມາ ເປັນກ້ອນ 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 ຂຶ້ນຕາມລຳດັບ. ໃຊ້ເວລາອີກໜຶ່ງອະສົງໄຂ. ສາມອະສົງໄຂນີ້ບໍ່ມີສັດມາອາໄສຢູ່ເລີຍ. ມະຫາກັບໜຶ່ງຈຶ່ງມີຄົນມາອາໄສຢູ່ໄດ້ແຄ່ອະສົງໄຂກັບດຽວ ໜຶ່ງສ່ວນສີ່. ຖ້ານັບວ່າກັບນີ້ນະ ອະສົງໄຂກັບນີ້ກໍຍັງວ່າເໝືອນກັບເອົາຫີນໄປລູບແຜ່ນດິນນີ້ 100 ປີເທື່ອໜຶ່ງ ຈົນວ່າພຽງກັບດິນ ຍັງທຽບກັນບໍ່ໄດ້ກັບກັບ ກັບໜຶ່ງຍັງບໍ່ໝົດໄປເນາະ. ສະນັ້ນດົນນານ ແລະໂຕນີ້ແຫຼະບາດນີ້ນະ ໂຕນີ້ຈະມີສັດມາອາໄສຢູ່ເນາະ. ຟັງເດ້ ຕ້ອງໄດ້ເຂົ້າໃຈເດ້. ມິງ ເຂົ້າໃຈແລ້ວບໍ່? ໜ້າຈະເຂົ້າໃຈແລ້ວແຫຼະ ມິງ ລາວເປັນຄົນເຂົ້າໃຈງ່າຍຢູ່. ໃຫ້ໄປທ່ອງອັນພູມ 31 ບໍ່ຮູ້ວ່າໄດ້ຫຼືຍັງ. ດີ ດີ ດີເນາະ. ຕາມທັນເນາະ. ເມື່ອເປັນຈັ່ງຊັ້ນບາດນີ້ ແມ່ພົງພອນ ເມື່ອເປັນເຊັ່ນນັ້ນ ອາຍຸຂອງພົມຊັ້ນປະຖົມມະຊານນີ້ນະ ຈຶ່ງມີໂອກາດຢູ່ໄດ້ແຄ່ອະສົງໄຂກັບ ບໍ່ຮອດມະຫາກັບ. ເປັນຫຍັງຈຶ່ງບອກໄປນັ້ນ? ເພາະວິມານພວກນີ້ຈະຕ້ອງຖືກໄຟໄໝ້ ຕອນໄຟໄໝ້ນີ້ນະ ເຂົາກໍເລີຍບໍ່ມີໂອກາດຢູ່ເກີນນີ້. ເພິ່ນເລີຍເອົາອະສົງໄຂກັບນີ້ມາແບ່ງເປັນອາຍຸຂອງພວກປະຖົມມະຊານພູມ. ເພາະປະຖົມມະຊານພູມນີ້ນະ ຈະຖືກໄຟໄໝ້ ໄຟໄໝ້ຈະໄໝ້ວິມານຂອງພວກນີ້ຖິ້ມໝົດ ຄືພວກຊັ້ນຂອງເຂົາຢູ່ຈະບໍ່ມີ. ເພິ່ນຈະໃຊ້ຄຳວ່າ ເວລາເພິ່ນຕັດໃນພະສູດ ເພິ່ນຈະເວົ້າກັບ ກັບຄືກັນໝົດ. ແຕ່ວ່າຕ້ອງເຂົ້າໃຈວ່າຄຳວ່າກັບນີ້ໝາຍເຖິງອັນຕະລະກັບສຳລັບປະຖົມມະຊານ ເພາະເວົ້າເລື່ອງຂອງການທຳລາຍຂອງໂລກເນາະ. ສະນັ້ນ ຊັ້ນພົມມະປະລິສັດຊາທ່ານນີ້ເນາະ ຢູ່ໄດ້ແຄ່ໜຶ່ງສ່ວນນີ້. ຊັ້ນພົມມະປະໂລຫິຕາ ເອົາປ່ຽນສີເດີ. ຊັ້ນພົມມະປະໂລຫິຕາຢູ່ໄດ້ສອງສ່ວນນີ້ ແລະ ຊັ້ນມະຫາພົມມາ ອັນພວກມະຫາພົມ ພວກທ້າວມະຫາພົມນີ້ ຢູ່ໄດ້ທັງສາມສ່ວນນີ້ເລີຍ. ຕ່ວ່າຮອດຄາວໄຟໄໝ້ມາ ແມ້ແຕ່ພວກມະຫາພົມກໍຕ້ອງຈຸຕິ. ຄັນຈະເລີນຊານໄດ້ຕໍ່ ກໍໄປເກີດໃນພົມຊັ້ນສູງຂຶ້ນໄປເລື້ອຍໆ. ຄັນຊານບໍ່ດີກໍຕ້ອງອອກໄປຢູ່ນອກຈັກກະວານ ຕ້ອງປະຕິສົນທິຈັກກະວານອື່ນ. ແຕ່ປາກົດວ່າຈັກກະວານທີ່ມີພະພຸດທະເຈົ້າຈັກກະວານດຽວນີ້ເທົ່ານັ້ນ ອະນັນຕະລະຈັກກະວານ ແລະ ຈັກກະວານນີ້ບໍ່ມີທີ່ສຸດ. ມື້ນັ້ນອາຈານເຄີຍເວົ້າໃຫ້ຟັງແລ້ວແມ່ນບໍ່? ມີພົມຄົນໜຶ່ງ ພົມຕົນໜຶ່ງ ອະດີດຕະຊາດລາວເຄີຍເປັນລືສີ ຈະເລີນຊານອະພິນຍາໄດ້. ລາວກໍເລີຍໄປເວົ້າກັບພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ ເມື່ອຊາດກ່ອນຂ້ານ້ອຍເປັນມະນຸດ ເປັນລືສີຜູ້ສຳເລັດອະພິນຍາຫ້າ ເຫາະເຫີນເດີນອາກາດໄດ້. ຄວາມໄວຂອງຂ້ານ້ອຍນີ້ນະ ເໝືອນກັບຄວາມໄວຂອງລູກທະນູທີ່ນັກແມ່ນທະນູຍິງໄປໃນອາກາດ. ກ້າວເທົ້າກ້າວໜຶ່ງຂອງຂ້ານ້ອຍ ຢຽບຝັ່ງມະຫາສະໝຸດຂ້າງນີ້, ກ້າວທີສອງ ຢຽບມະຫາສະໝຸດຝັ່ງພຸ້ນ. ຂ້ານ້ອຍມາຄິດໃນໃຈວ່າ ຂ້ານ້ອຍຈະໄປທີ່ສຸດໂລກ, ຢາກໄປໃຫ້ມັນສຸດໂລກ. ເດີນທາງໄປ 100 ປີເຕັມ, ເວັ້ນການນອນຫຼັບພັກຜ່ອນ, ເວັ້ນການເຮັດກິດສ່ວນໂຕ ຄືຖ່າຍອຸດຈະລະ ປັດສະວະ ລ້າງໜ້າ, ເວັ້ນຈາກການສັນ. ທີ່ເຫຼືອແມ່ນເດີນທາງຢ່າງດຽວເລີຍ ຕະຫຼອດ 100 ປີ. ຂ້າແຕ່ພະອົງຜູ້ຈະເລີນ, ຍັງບໍ່ເຖິງທີ່ສຸດໂລກເລີຍ, ຂ້ານ້ອຍໄດ້ຕາຍເສຍກ່ອນ. ມັນບໍ່ທັນສຸດໂລກວ່າຊັ້ນ. ເພິ່ນກຳລັງຈະສື່ໃຫ້ຮູ້ວ່າໂລກມັນບໍ່ມີທີ່ສຸດ. ຂະໜາດຄວາມໄວເທົ່ານັ້ນຍັງໄປບໍ່ເຖິງທີ່ສຸດໂລກ. ອະນັນຕະລະຈັກກະວານ ເຂົາເລີຍເຮັດເປັນກາແລັກຊົງກາແລັກຊີອີ່ຫຍັງແມ່ນບໍ່ ພວກນັກວິທະຍາສາດເຂົາເຮັດອອກມາ. ພະພຸດທະເຈົ້າກໍເລີຍຕັດກັບພົມຜູ້ນັ້ນວ່າ ພົມເອີຍ, ເຮົາບໍ່ກ່າວທີ່ສຸດໂລກວ່າໄປດ້ວຍການເດີນທາງ, ແຕ່ຍັງບໍ່ເຖິງທີ່ສຸດໂລກຕາບໃດ ຈະບໍ່ສາມາດພົ້ນຈາກທຸກໄດ້. ພົມ, ເຮົາກ່າວໂລກ ແລະ ທີ່ສຸດໂລກໄວ້ໃນຮ່າງກາຍອັນຍາວວາກວ້າງສອກນີ້. ທີ່ສຸດໂລກມັນຢູ່ນີ້ໃດ໋. ເຈົ້າຈະເດີນທາງໄປຈັ່ງໃດກໍຕາມ ບໍ່ເຖິງທີ່ສຸດໂລກ. ທີ່ສຸດໂລກຕ້ອງຢູ່ນີ້, ໂລກກໍຢູ່ນີ້. ໂລກຄືຫຍັງ? ໂລກຄືຂັນຫ້າ. ຮູບ ເວທະນາ ສັນຍາ ສັງຂານ ວິນຍານຢູ່ນີ້ໃດ໋. ໝາຍເຖິງທຸກນີ້ນະ, ທຸກນີ້ມັນຢູ່ນີ້, ໂລກຄືທຸກ. ທີ່ສຸດໂລກຄືທີ່ສຸດທຸກກໍຢູ່ນີ້. ບໍ່ໄດ້ໝາຍເຖິງວ່ານິບພານຢູ່ໃນໂຕເຮົາ. ໝາຍເຖິງວ່າເຈົ້າພິຈາລະນາຂັນຫ້າໃຫ້ເຫັນແຈ້ງຕາມຄວາມເປັນຈິງ ແລະ ນິບພານຈະປາກົດ. ບາງຄົນບອກ ນີ້ ພະພຸດທະເຈົ້າບອກວ່ານີ້ ນິບພານກໍຢູ່ນີ້, ນິບພານຢູ່ຕານີ້ ຜິດບໍ່? ເວົ້າໂດຍໂວຫານບໍ່ຜິດ. ເຈົ້າເຫັນຮູບ ເຈົ້າພິຈາລະນາ ຈະເລີນວິປັດສະນາໄດ້ ກໍບັນລຸທຳໄດ້, ນິບພານກໍປາກົດ ແມ່ນບໍ່? ແບບນີ້. ສະນັ້ນ ໂລກນີ້ຈຶ່ງເປັນອະນັນຕະລະເລີຍ. ພະພຸດທະເຈົ້າເລີຍບອກອະນັນຕະລະຈັກກະວານ. ພະອົງກໍຕັດວ່າອະນັນຕະລະຈັກກະວານ ບໍ່ມີທີ່ສຸດ, ບໍ່ມີລະຫວ່າງເລີຍ. ແຕ່ພະພຸດທະເຈົ້າມາເກີດໃນຈັກກະວານດຽວນີ້ນະ, ຄວາມໜ້າອັດສະຈັນຫັ້ນນະ. ແລ້ວເຮົາມາໄດ້ຫັ້ນນະ, ມັນພັດເຮົາມາໄດ້ຈັ່ງໃດນະ? ພັດມາພໍ້ສາສະໜາພະພຸດທະເຈົ້າ. ຂະໜາດວ່າພະພຸດທະເຈົ້າອຸບັດຂຶ້ນມາໃນໂລກກໍຍາກແລ້ວ, ເຮົາຈະໄດ້ເກີດເປັນມະນຸດກໍຍາກແລ້ວ ແລະ ໄດ້ເກີດເປັນມະນຸດຈະມາໃນຊົມພູທະວີບ ແລ້ວມາເກີດໃນຈັກກະວານນີ້ແລ້ວບໍ່ພໍເດ້, ຈັກກະວານນີ້ຍັງມີສີ່ທະວີບອີກ. ຊົມພູທະວີບ, ອຸດຕະລະກຸລຸທະວີບ, ປຸບພະວິເທຫະທະວີບ, ອະມະລະໂຄຍານະທະວີບ. ພະພຸດທະເຈົ້າມາຢູ່ຊົມພູທະວີບເທົ່ານັ້ນ. ເຮົາຍັງໄດ້ມາຢູ່ໃນຊົມພູທະວີບອີກຫັ້ນນະ ແລະ ມີໂອກາດໄດ້ພົບພໍ້ ໄດ້ຍິນຊື່ເພິ່ນນີ້ອີກນີ້ນະ. ເຖິງແມ່ນເພິ່ນປະລິນິບພານໄປດົນແລ້ວກໍຕາມ, ແຕ່ບຸນເຮົາບໍ່ໜ້ອຍເດ້ອາດຕະມາ. ຄົນບຸນໜ້ອຍບໍ່ໄດ້ມາເດ້. ຈະມາແບບຂີ້ຮ້າຍທ້າຍເປ ໄດ້ມາແບບດີໄດ້ກໍຢ່າ, ແຕ່ວ່າຖືວ່າມານະ. ແລະ ເບິ່ງດູ ຄິດເບິ່ງດູ ບັດນີ້ເຮົາໄດ້ມາຟັງທຳອີກນີ້ນະ, ມັນບໍ່ແມ່ນເລື່ອງງ່າຍ. ອາດຕະມາໄດ້ເວົ້າໃຫ້ພໍ່ແມ່ອອກຟັງແມ່ນບໍ່? ພະພຸດທະເຈົ້າຕັດໄວ້ໃນສິກຂະລະສູດ, ພິກຂຸທັງຫຼາຍ, ເໝືອນກັບພື້ນແຜ່ນດິນທັງສິ້ນນີ້ເຕັມໄປດ້ວຍມະຫາສະໝຸດ, ຄືນ້ຳຖ້ວມໂລກເບິດເລີຍ. ໃນພື້ນປະຖະພີນັ້ນມີເຕົ່າຕາບອດຢູ່ຕົນໜຶ່ງ. 100 ປີໃດເຕົ່າຕາບອດນັ້ນຈະຂຶ້ນມາຫາຍໃຈເທື່ອໜຶ່ງ. ຜ່ານໄປ 100 ປີ ເຕົ່າຕາບອດຈະຂຶ້ນມາຫາຍໃຈເທື່ອໜຶ່ງ. ຜ່ານໄປ 100 ປີ ເຕົ່າຕາບອດຈະຂຶ້ນມາຫາຍໃຈເທື່ອໜຶ່ງ. ແບບນີ້ ມີບຸລຸດຄົນໜຶ່ງໂຍນບ່ວງລົງໄປ, ກໍຄືບ່ວງຫຍ້າບ່ວງຫຍັງລົງໄປໃນມະຫາສະໝຸດ. ລົມທິດໃຕ້ກໍພັດເອົາບ່ວງນີ້ຂຶ້ນທິດເໜືອ, ລົມຈາກທິດເໜືອກໍພັດເອົາບ່ວງນີ້ໄປທິດໃຕ້, ລົມຈາກທິດຕາເວັນອອກກັບ ຂໍອະໄພ, ລົມຈາກທິດຕາເວັນອອກຫັ້ນນະ ກໍພັດເອົາບ່ວງໄປທາງທິດຕາເວັນຕົກ, ລົມມາຈາກທິດຕາເວັນຕົກກໍພັດໄປທິດຕາເວັນອອກ. ມັນພັດບໍ່ຢູ່ບໍ່ເຊົາລົມນີ້ນະ. ບ່ວງອັນນັ້ນມັນກໍເລີຍ ແກ່ງໄປ ໄປທາງນີ້ແດ່ ສັດໄປທາງນັ້ນແດ່. ພິກຂຸທັງຫຼາຍ, ເຕົ່າຕາບອດນັ້ນຈະເອົາຫົວມາສວມເຂົ້າກັບບ່ວງຫຍ້າເປັນໄປໄດ້ບໍ່? ພະພຸດທະເຈົ້າຖາມ. ພິກຂຸທັງຫຼາຍກໍບອກວ່າ ຂ້າແຕ່ພະອົງຜູ້ຈະເລີນ, ເປັນໄປບໍ່ໄດ້ເລີຍຂ້ານ້ອຍ. ເຖິງຈະພໍເປັນໄປໄດ້ແດ່ ກໍຕະຫຼອດການອັນຍາວນານຂ້ານ້ອຍ. ອາດຕະມາກໍເລີຍຕື່ມໃຫ້ ເອົາໄຫອຸ່ມເອົາຊະ. ບໍ່ຕ້ອງເວົ້າອັນມະຫາສະໝຸດດອກເນາະ, ບໍ່ຕ້ອງເວົ້າວ່າແຜ່ນດິນທັງໝົດຖືກນ້ຳຖ້ວມດອກ. ແລ້ວເອົາເຕົ່າໂຕໜຶ່ງມາ, ເອົາບ່ວງພໍດີຫົວມັນນີ້ນະ, ນິງເດີ ລອງເບິ່ງເດີ. ບໍ່ຕ້ອງເອົາເຕົ່າຕາບອດອີກແລ້ວ, ເອົາເຕົ່າຕາດີນັ້ນແຫຼະ, ແລ້ວໄປຈອບເບິ່ງບາດນີ້, ເອົາກ້ອງໄປຕັ້ງເບິ່ງກັນໃຫ້ວ່າ ດົນປານໃດມັນຊິເຂົ້າຫັ້ນນະ. ອັນນີ້ກໍຍັງຍາກພໍແຮງແມ່ນບໍ່? ອັນນີ້ 100 ປີມາຫາຍໃຈເທື່ອໜຶ່ງແລ້ວເອົາໄປສວມ, ມັນກໍກວ້າງແຮງກວ້າງຮ້າຍນະ. ແຕ່ວ່າພໍເປັນໄປໄດ້ ແຕ່ຍາວນານພຸ້ນ. ພະພຸດທະເຈົ້າກໍເລີຍບອກວ່າ ພິກຂຸທັງຫຼາຍເອີຍ, ການທີ່ເຕົ່າຕາບອດເອົາຫົວມາສວມເຂົ້າກັບບ່ວງຫຍ້າຫັ້ນນະ, ເຮົາກ່າວວ່າຍັງໄວກວ່າການທີ່ບຸກຄົນຜູ້ເປັນມະນຸດລະໂລກນີ້ແລ້ວໄປສູ່ອະບາຍທຸກຄະຕິວິນິບາດ ຈະກັບມາເປັນມະນຸດອີກ. ການໄດ້ອັດຕະພາບເປັນມະນຸດຍາກກວ່າຫັ້ນອີກ. ເພາະອັນນັ້ນເພາະເຫດໃດລະ? ເພາະສັດໃນອະບາຍນີ້ນະ, ສັດໃຫຍ່ກິນສັດນ້ອຍ, ສັດໃຫຍ່ກັ່ນແກ້ງ ເອົາປຽບສັດເລັກສັດນ້ອຍຢູ່ແບບນີ້. ຈາກອະບາຍຈະສູ່ອະບາຍ, ຈາກອະບາຍສູ່ອະບາຍ. ພິກຂຸທັງຫຼາຍ, ຄວາມເປັນມະນຸດຫາໄດ້ຍາກໃນໂລກ. ການອຸບັດຂຶ້ນຂອງພະສຳມາສຳພຸດທະເຈົ້າຫາໄດ້ຍາກໃນໂລກ. ທຳມະວິໄນທີ່ພະພຸດທະເຈົ້າສະແດງໄວ້ແລ້ວຈະຮຸ່ງເຮືອງຢູ່ໃນໂລກ ກໍຫາໄດ້ຍາກໃນໂລກອີກ. ພິກຂຸທັງຫຼາຍ, ຄວາມເປັນມະນຸດທ່ານທັງຫຼາຍໄດ້ແລ້ວ. ພະຕະຖາຄົດເຈົ້າອຸບັດຂຶ້ນໃນໂລກແລ້ວ. ທຳມະວິໄນຍັງຮຸ່ງເຮືອງຢູ່ໃນໂລກ. ທ່ານທັງຫຼາຍນີ້ນະ ຈົ່ງປາລົບຄວາມພຽນໃຫ້ເຖິງທີ່ສຸດທຸກໂດຍຊອບ ເພື່ອໃຫ້ເຫັນແຈ້ງອະລິຍະສັດສີ່ຕາມຄວາມເປັນຈິງ. ທຸກ ເຫດເກີດທຸກ ເຫດດັບທຸກ ແລະ ທາງໄປສູ່ຄວາມດັບທຸກ. ມັນບໍ່ແມ່ນເລື່ອງງ່າຍເດ້ນີ້ນະ ເນາະ. ເພິ່ນໄດ້ອະທິບາຍໄປຕໍ່ອີກວ່າ ບ່ວງບ່ວງໜຶ່ງ ຍົກໄວ້ກ່ອນຊະ ບ່ວງບ່ວງໜຶ່ງຫັ້ນນະ ເພິ່ນວ່າ ເອົາບ່ວງລົງ ບ່ວງໜຶ່ງໂຍນລົງໄປ ເອົາລົງໄປກ່ອນເດ້ ແລ້ວໂຍນບ່ວງທີສອງລົງໄປ ໂຍນບ່ວງທີສາມລົງໄປ ໂຍນບ່ວງທີສີ່ລົງໄປ. ກ່ອນທີ່ບ່ວງສີ່ບ່ວງນີ້ນະ ບ່ວງທີໜຶ່ງ ບ່ວງທີສອງໂຍນລົງໄປ ມັນກວມເຂົ້າກັນ. ບ່ວງທີສາມຍັງຖືກລົມພັດມາກວມເຂົ້າກັບ ຊ້ອນຂຶ້ນເປັນສາມບ່ວງ ແລະ ບ່ວງທີສີ່ນີ້ຈະຖືກລົມພັດມາໃຫ້ກວມເປັນສີ່ບ່ວງ ແລະ ເຕົ່າຕາບອດຈັ່ງເອົາຫົວໄປຊຸກນັ້ນນະ. ຍາກຫຼືງ່າຍ ເພິ່ນວ່າ ຍາກຫຼືງ່າຍ? ການໄດ້ເປັນມະນຸດເໝືອນກັບເຕົ່າຕາບອດເອົາຫົວມາສວມບ່ວງດຽວນັ້ນ ແຕ່ການອຸບັດຂຶ້ນຂອງພະສຳມາສຳພຸດທະເຈົ້າຫັ້ນນະ ແລະ ເຮົາເປັນມະນຸດພ້ອມ ຄວາມເປັນພະພຸດທະເຈົ້າຈະມີຂຶ້ນມາໃນໂລກພ້ອມນີ້ນະ ເໝືອນກັບບ່ວງທີໜຶ່ງກັບບ່ວງທີສອງລອຍໂຄຈອນມາ ມາທາບເຂົ້າກັນ ແລະ ເຕົ່າຕາບອດເອົາຫົວໄປຊຸກເຂົ້າສອງບ່ວງນັ້ນ. ບໍ່ຄັນໄດ້ເປັນຢ່າງອື່ນໃດ ແຄ່ໄດ້ເກີດນະ ໄດ້ຍິນຊື່ພະພຸດທະເຈົ້າຊື່ໆກັບ ນີ້ນະ ໄດ້ເປັນມະນຸດນີ້ ໄດ້ເປັນມະນຸດພ້ອມ ມີພະພຸດທະເຈົ້າອຸບັດຂຶ້ນມາໃນໂລກພ້ອມເນາະ. ອີກຢ່າງໜຶ່ງບັດນີ້ ຫຼັງຈາກບ່ວງສອງອັນນີ້ມາສວມກັນແລ້ວ ບ່ວງທີສາມຈະຖືກພັດມາແລ້ວ ສາມຊັ້ນຂຶ້ນມານີ້ ແລະ ເຕົ່າຕາບອດຈະເອົາຫົວໄປສວມເຂົ້າບາດດຽວອັນສາມບ່ວງຫັ້ນ ເໝືອນກັບເຈົ້າໄດ້ຄວາມເປັນມະນຸດ. ພະພຸດທະເຈົ້າອຸບັດຂຶ້ນມາໃນໂລກ ແລະ ພະອົງສະແດງທຳເອົາໄວ້. ເບິ່ງພວກເຮົາຢູ່ນີ້ ພວກເຮົາຄືວ່າເກີດທ້າຍພຸດທະດອນ ຄ່ອນພຸດທະການແທ້ ຟັງທຳກໍບໍ່ຄ່ອຍຈື່ ບໍ່ຄ່ອຍຈຳອີ່ຫຍັງເນາະ ໃຫ້ເຂົ້າໃຈກໍຍາກຕື່ມອີກ ແມ່ນບໍ່? ແຕ່ວ່າຖືວ່າ ເບິ່ງແມ ແມ່ອອກ ມັນປະເສີດສ່ຳໃດລະນີ້ນະ. ອາດຕະມາຍັງຄິດວ່າ ເອົ້າ ຊິເປັນຫຍັງກໍຢ່າ ມື້ໜຶ່ງອາດຕະມາຕ້ອງຂໍອ່ານພະໄຕປິດົກຢ່າງໜ້ອຍໄດ້ສູດໜຶ່ງ ຫຼືແມ້ແຕ່ຄາຖາດຽວທີ່ອາດຕະມາເຄີຍອ່ານມາແລ້ວ 100 ລອບກໍຢ່າ ອາດຕະມາຕ້ອງອ່ານ ເພາະວ່າຄຳນີ້ອາດຕະມາບໍ່ໄດ້ຍິນງ່າຍໆດອກ ແລະ ອາດຕະມາຈະເກີດອີກມາຈັກລ້ານເທື່ອ ບໍ່ຮູ້ວ່າຊິໄດ້ຍິນອີກບໍ່. ເລີຍວ່າ ເອົ້າ ໄດ້ເຮັດຫຍັງກໍເຮັດໄປ ອັນອື່ນດີບໍ່ດີກໍຢ່າ ແຕ່ຂ້ອຍຂໍອ່ານພຸດທະພົດ ຂໍອ່ານພຸດທະພົດຄຳສອນ. ອາດຕະມາຈະໃສ່ໃຈແບບນີ້ເດ້ ງ່ວງປານໃດກໍຕ້ອງ ເອົ້າ ມາອ່ານສາກ່ອນ ອ່ານສາກ່ອນ. ບາງເທື່ອນີ້ແທັບເລັດຕ້ອງຕົກໃສ່ໜ້າຜາກສາມລອບ ຄ່ອຍນອນ. ພະໄຕປິດົກນີ້ມັນບໍ່ສາມາດເສີດໄດ້ເດ້ ອັນນີ້ມັນເສີດ ເຮົາຕ້ອງການອ່ານສູດໃດທີ່ເຮົາອ່ານແລ້ວເຮົາຈະກຳນົດຈົດຈຳໄດ້ງ່າຍ. ບາງເທື່ອນີ້ໜ້າຜາກໂນຍ້ອນເດ້ ອັນແທັບເລັດຕົກໃສ່ໜ້າຜາກນີ້ ມື້ໃດນັ່ງສະມາທິແລ້ວນອນເລີຍກໍໄຄເນາະ, ແຕ່ບາງມື້ເຮົາໄປອ່ານຕອນໃກ້ຊິຫຼັບ ມັນເປັນ ມັນບໍ່ແມ່ນງ່າຍຫັ້ນນະ. ລອງຄິດເບິ່ງໄໝ ລົມມັນຊິພັດມາຮອດສາມບ່ວງຊ້ອນກັນ ແລ້ວລະເຕົ້າຕາບອດຈາກຫົວໄປສວມໃນ 100 ປີເທື່ອໜຶ່ງນະ. ເໝືອນກັບເຮົາໄດ້ເປັນມະນຸດ ພະພຸດທະເຈົ້າອຸບັດຂຶ້ນແລ້ວ ແລະ ພະອົງສະແດງທຳເອົາໄວ້ແລ້ວ ບໍ່ບັນລຸທຳກໍຢ່າ ແຕ່ວ່າໄດ້ໂອກາດນີ້ມັນໄດ້ຍາກນີ້ນະ. ດັ່ງນັ້ນ ການສຶກສາ ໄດ້ສຶກສາຄຳມາຄຳສອນຂອງພະພຸດທະເຈົ້າ ອາດຕະມາວ່າມັນປະເສີດທີ່ສຸດໃນໂລກແລ້ວ ແມ່ນຊິເອົາອີ່ຫຍັງມາປະເສີດກວ່ານີ້? ເຮົາສຶກສາອີ່ຫຍັງມາ ມັນກໍບໍ່ສຸດຈັກເທື່ອເດ້ ແມ່ນບໍ່? ກໍບໍ່ເທົ່າທຳມະຄຳສອນ. ໃຫ້ຕັ້ງໃຈເດີນິງເດີ. ໂອ້ຍ ເຮັດຄືເຮັດນຳທ່າຊຶ້ງອີກ ເບິ່ງແມ. ໂອ້ຍ ທ່າຊຶ້ງ. ເອົາອີ່ຫຼີ ເຮົາລອງມາຄິດເບິ່ງແມເນາະ, ມາຄິດຕາມຄວາມເປັນຈິງເບິ່ງແມ. ເອົາບ່ວງທີສີ່ບາດນີ້, ບ່ວງທີສາມພັດແລ້ວ, ລົມພັດໄປພັດມາ ກ່ອນສີ່ບ່ວງຈະມາຊ້ອນກັນປຶບ ເໝືອນກັບເຮົາໄດ້ເປັນມະນຸດພ້ອມ, ພະພຸດທະເຈົ້າອຸບັດຂຶ້ນມາໃນໂລກພ້ອມ, ເພິ່ນສະແດງທຳໄວ້ພ້ອມ, ເຮົາໄດ້ບັນລຸຄວາມເປັນໂສດາບັນເປັນຕົ້ນພ້ອມ, ເໝືອນກັບບ່ວງສີ່ບ່ວງ. ຍາກບໍ່? ແລ້ວເຮົາວ່າ ອັນສີ່ບໍ່ຄັນໄດ້ກໍຢ່າຊະ, ແຕ່ອັນໜຶ່ງໄດ້ແລ້ວເນາະ, ໜຶ່ງໄດ້ແລ້ວ. ອັນສອງເຮົາກໍໄດ້ແລ້ວພ້ອມ. ອັນສາມນີ້ ພະພຸດທະເຈົ້າສະແດງໄວ້ແລ້ວ ທຳມະຄຳສອນນີ້ນະ. ຍັງແຕ່ວ່າເຮົາຈະເອົາໄປປະພຶດປະຕິບັດ ແລະ ບັນລຸທຳໄດ້ບໍ່? ອັນນັ້ນເລື່ອງຂອງເຮົາອີກ. ອາດຕະມາຍັງປະທັບໃຈຫຼວງພໍ່ອົງໜຶ່ງ. ເອົາລະ ເພິ່ນກໍອາດຈະແບບເປັນພະທຳມະດາທີ່ສຶກສາ ແລ້ວກໍບອກກ່າວຄຳສອນ. ເພິ່ນໃຫ້ໂອວາດລູກສິດເພິ່ນ, ຫຼວງພໍ່ອົງນີ້ ເພິ່ນເປັນນັກສຶກສາທີ່ແບບມັກອ່ານພະໄຕປິດົກ, ຕ້ອງອ່ານຊຸມື້ຊຸມື້. ມື້ໜຶ່ງເພິ່ນເຈັບຕາແຮງ, ເຈັບຕາກໍມຸບຕາແລ້ວໄປໂຮງໝໍ. ໝໍກໍໄປກວດໄປເຊັກອີ່ຫຍັງຮຽບຮ້ອຍ ກໍເອີ້ນເພິ່ນເຂົ້າໄປວິນິດໄສ. ຫຼວງພໍ່, ຖ້າຫາກວ່າຫຼວງພໍ່ນີ້ນະ ບໍ່ຢຸດອ່ານໜັງສື, ຕາຫຼວງພໍ່ຈະບອດ. ເຂົາຟັນທົງເລີຍ, ໝໍບອກ ຈັ່ງໃດກໍຕາຈະບອດ. ໝໍວິນິດໄສແລ້ວເພິ່ນກໍກັບ, ລູກສິດກໍພາກັບເນາະ. ກັບໄປຮອດຕອນແລງ ເພິ່ນກໍໄປໄຫວ້ພະສວດມົນ ແລ້ວກໍໃຫ້ໂອວາດ. ພວກທ່ານທັງຫຼາຍ, ພວກທ່ານຮູ້ບໍ່ ມື້ນີ້ຫຼວງພໍ່ໄປໂຮງໝໍມາ, ໝໍເຂົາວິນິດໄສໂລກວ່າຈັ່ງໃດ? ເຂົາບອກຫຼວງພໍ່ວ່າ ຄັນຫາກຫຼວງພໍ່ນີ້ບໍ່ເຊົາອ່ານໜັງສື, ຫຼວງພໍ່ຈະຕາບອດ. ຫຼວງພໍ່ເຊື່ອໝໍເດ້ ວ່າຫຼວງພໍ່ຈະຕາບອດເດ້ ຄັນບໍ່ເຊົານີ້. ແຕ່ໜ້າເສຍດາຍທີ່ຫຼວງພໍ່ນີ້ເຊື່ອພະພຸດທະເຈົ້າກ່ອນແລ້ວ. ຫຼວງພໍ່ນີ້ເຊື່ອພະພຸດທະເຈົ້າກ່ອນແລ້ວ. ຄັນຫຼວງພໍ່ບໍ່ເຊື່ອພະພຸດທະເຈົ້າກ່ອນນີ້ ຫຼວງພໍ່ກໍຈະເອົາຕາມໝໍນີ້ແຫຼະ. ພະພຸດທະເຈົ້າບອກວ່າ ເຈົ້າມີຕາມາເປັນລ້ານເປັນໂກດອັດຕະພາບແລ້ວ ແລະ ຕາເຈົ້າບອດທຸກຊາດເລີຍ. ບໍ່ບອດຕອນເປັນກໍບອດຕອນຕາຍ. ແຕ່ວ່າບໍ່ໄດ້ພໍ້ຄຳສອນຂອງພະພຸດທະເຈົ້າຈັກເທື່ອ, ຈຶ່ງບໍ່ໄດ້ມີໂອກາດໄດ້ອ່ານ. ຄັນຊັ້ນ ມື້ໃດກໍຕາມທີ່ຫຼວງພໍ່ຍັງເບິ່ງເຫັນ, ຫຼວງພໍ່ຈະອ່ານໜັງສືຈົນຮອດມື້ຫຼວງພໍ່ຕາຍພຸ້ນລະ. ສຸດທ້າຍເພິ່ນອ່ານຄືເກົ່າເດ້, ຕາບອດ, ຕາບອດແທ້, ຕາບອດຂ້າງໜຶ່ງ. ເຫຼືອຂ້າງໜຶ່ງບາດນີ້ກໍຍັງອ່ານຮອດມື້ຕາຍ. ອາດຕະມາວ່າ ປາດ, ຖາມວ່າບັນລຸມັກຜົນນິບພານອີ່ຫຍັງບໍ່? ບໍ່ດອກ, ບໍ່ໄດ້ບັນລຸມັກຜົນນິບພານອີ່ຫຍັງ. ແຕ່ວ່າທຳມະຄຳສອນທີ່ເພິ່ນໄດ້ສຶກສາເອົາໄວ້, ໄດ້ສຶກສາ, ໄດ້ອ່ານ, ໄດ້ຮຽນຮູ້ໄວ້, ບໍ່ຖິ້ມເພິ່ນແນ່ນອນ. ອາດຕະມາເຫັນຄາຖາໜຶ່ງທີ່ເພິ່ນລົດຈະນາໄວ້, ເພິ່ນບອກວ່າ ຕາບໃດກໍຕາມທີ່ຊີວິດເພິ່ນຍັງເປັນຢູ່, ຍັງມີລົມຫາຍໃຈ, ຄວາມປາດຖະໜາຂອງເພິ່ນຍັງມີຢູ່, ເພິ່ນຈະບໍ່ລົດລະຄວາມພຽນເດັດຂາດ. ອໍ ເພິ່ນແຕ່ງຄາຖາເອົາໄວ້. ຕາບໃດກໍຕາມຍັງມີລົມຫາຍໃຈຢູ່ນີ້ນະ, ຊີວິດເພິ່ນຍັງເປັນຢູ່ນີ້ນະ, ເພິ່ນວ່າ ເພິ່ນຈະບໍ່ລະຄວາມພຽນ, ຄວາມປາດຖະໜາຂອງເພິ່ນຈະຕ້ອງມີຕໍ່ໄປໃນການທີ່ຈະສັ່ງສົມບາລະມີ. ອໍ ຖືອາດຕະມາອ່ານຄາຖາເພິ່ນຍາມໃດ, ບໍ່ແມ່ນຄາຖາພຸດທະເຈົ້າໃດ, ບໍ່ແມ່ນຄາຖາຂອງພະອະລະຫັນອີກໃດ, ແຕ່ວ່າໄປອ່ານຄາຖາທີ່ເພິ່ນລົດຈະນາເປັນພາສາບາລີໄວ້, ເຮົາຮູ້ສຶກມີກຳລັງໃຈນະ ວ່າເພິ່ນຍັງມີແຮງປາດຖະໜາ ແລະ ເຮັດໄດ້ຂະໜາດນີ້ນະ. ແຕ່ເຮົານີ້ນະ ເບິ່ງເຮົາຍັງໜຸ່ມຍັງແໜ້ນກວ່າເພິ່ນນີ້, ເຮົາຊິບໍ່ໄດ້ບໍ? ເພິ່ນອາຍຸ 80-90 ແລ້ວ ເພິ່ນຍັງຄິດໄດ້ຂະໜາດນັ້ນ, ພໍໄດ້ຂະໜາດນັ້ນ. ສຸດທ້າຍແລ້ວເພິ່ນກໍຕາຍມາອາຍຸ 90 ກວ່າປີນີ້ແຫຼະ. ເອົາເກັບສົບເພິ່ນໄວ້ດົນເລີຍ, ລູກສິດລູກຫາເພິ່ນ. ເພິ່ນເປັນພະພະມ້າ, ເປັນພະພະມ້າທີ່ໜີ ບໍ່ແມ່ນໜີດອກ ມາສອນຢູ່ໄທ ຟື້ນຟູລະບົບພາສາບາລີຂອງໄທ ກັບຄືນມາໝົດໄດ້ຍ້ອນເພິ່ນໄດ໋. ແຕ່ກ່ອນນີ້ກໍຕ້ອງມາສຶກສາ ມັນກະຈາຍຢູ່ລາວແມ່ນບໍ່? ລາວກໍລົ້ມ ທີ່ໄທກໍເລີ່ມອ່ອນໄປ ໄດ້ເອົາພະມ້າເຂົ້າມາ ກໍຍາກ ແຕ່ວ່າກັບມາເຮັດງານຢູ່ຫັ້ນ ເພິ່ນກໍບໍ່ກັບເລີຍ ເພິ່ນກໍຢູ່ໄທຫັ້ນແຫຼະ ສຸດທ້າຍເພິ່ນກໍຕາຍຢູ່ ອາຈານຂອງອາຈານມະຫາອຸດອນນີ້ແຫຼະ ເພິ່ນເອີ້ນຊື່ເພິ່ນວ່າ ຫຼວງພໍ່ທ່າມະໂອ ເພາະວັດເພິ່ນເປັນວັດທ່າມະໂອ ຫຼວງພໍ່ທ່າມະໂອ ອາຈານທຳມານັນທະ ອັກຄະລະມະຫາບັນດິດ. ອາດຕະມາປະທັບໃຈເດ້ ໄດ້ເລົ່າເລື່ອງເພິ່ນຍາມໃດ ອາດຕະມາກໍຍັງຮູ້ສຶກຊຶ້ງໃຈ ນ້ຳຕາຊຶມ ຄິດຮອດເພິ່ນວ່າ ເພິ່ນຍັງເສຍສະຫຼະໄດ້ຂະໜາດນີ້ເພື່ອພຸດທະສາສະໜາ ເພື່ອຄຳສອນ. ຄົນຜູ້ໃດທີ່ມາອຸທິດຕົວໄດ້ຮອດ 80-90 ປີ ເພື່ອສຶກສາ ແລະ ບອກກ່າວນີ້ຕະຫຼອດ ຖາມວ່າບັນລຸມັກຜົນນິບພານອີ່ຫຍັງບໍ່? ບໍ່ດອກ. ແຕ່ວ່າກະ ມັນຈະເປັນເຫດໃຫ້ເພິ່ນບັນລຸມັກຜົນນິບພານໃນອະນາຄົດແນ່ນອນ ຫຼືຍິ່ງກວ່າຫັ້ນ ເພິ່ນອາດຈະປາດຖະໜາພຸດທະພູມ ເຮົາກໍບໍ່ ແຕ່ວ່າເພິ່ນໃສ່ໃຈໄດ້ດີວ່າ ຂ້ອຍອາດຈະບໍ່ພໍ້ພຸດທະເຈົ້າອີກຫຼາຍລ້ານ ຫຼາຍລ້ານຊາດ ແລະ ຂ້ອຍໂຊກດີຂະໜາດໃດລະ ທີ່ຂ້ອຍໄດ້ມີໂອກາດມາຟັງຄຳສອນຂອງພະພຸດທະເຈົ້າ ໂອກາດມາຊົງຈຳ ໃນມື້ລະຫຼາຍລະໜ້ອຍບໍ່ຮູ້ແຫຼະ ບາງເທື່ອອ່ານບໍ່ເຂົ້າ ບໍ່ຈື່ເລີຍກໍມີ ແຕ່ຂ້ອຍດີແທ້ ຂ້ອຍໄດ້ມີໂອກາດ. ອາດຕະມາຄືກັນເດ້ ບາງມື້ກໍສັ່ງກາເຟເຂົ້າໄປແລ້ວ ໂອ້ຍ ອ່ານກໍບໍ່ຄ່ອຍຈື່ເລີຍ ຄັນບໍ່ສັ່ງກາເຟໄປ ງ່ວງໆຊຶມໆນີ້ລະຢູ່ເນາະ ສັ່ງກາເຟເຂົ້າໄປກໍເລີຍບໍ່ຄ່ອຍຈື່ ແຕ່ກໍອ່ານ ບາງສູດ ບາງສູດອ່ານເປັນ 20 ຮອບ ບາງສູດນະ ປານນັ້ນກໍຍັງລືມເລື້ອຍໆ ລືມເລື້ອຍໆຢູ່ເດ້. ສະນັ້ນເຮົາມາຮຽນນີ້ນະ ຮຽນນຳລອດນັ້ນ ເຮົາບໍ່ເຂົ້າໃຈເດ້ ຊົງຈຳບໍ່ໄດ້ເດ້ ມັນເປັນເລື່ອງທຳມະດາທີ່ສຸດເດ້ ແຕ່ຕ້ອງໃສ່ໃຈວ່າ ເຈົ້າບໍ່ໄດ້ຍິນຕະຫຼອດດອກ ເຈົ້າບໍ່ໄດ້ຍິນຕະຫຼອດ ແລ້ວບໍ່ແມ່ນແຕ່ຊາດນີ້ທີ່ເຈົ້າບໍ່ໄດ້ຍິນຕະຫຼອດ ຕະຫຼອດສົງສາລະວັດອັນຍາວນານ ເຈົ້າກໍດົນໆ ດົນແທ້ດົນວ່າຈັ່ງໄດ້ຍິນເທື່ອໜຶ່ງ. ມັນເປັນສິ່ງທີ່ຫາຍາກ ແລ້ວເຈົ້າບໍ່ພະຍາຍາມຮັກສາ ບໍ່ພະຍາຍາມປົກປ້ອງເອົາໄວ້ ມາວ່າ ເສຍທາດຂາດຄຸນຂະໜາດພວກເຮົາ. ອາດຕະມາຈະເວົ້າກັບຍາດ ເວົ້າກັບຄູບາອາຈານຢູ່ວັດຕະຫຼອດວ່າ ພະພຸດທະເຈົ້າບອກໄວ້ແລ້ວວ່າສາສະໜານີ້ຕ້ອງເສື່ອມແນ່ນອນ. ເຮົາບໍ່ສາມາດທີ່ຈະໄປກຳນົດອີ່ຫຍັງໄດ້ໂດຍປະການທັງປວງ. ແຕ່ຂໍເດີ ຂໍເຮົາຢ່າມີສ່ວນໜຶ່ງໃນການເຮັດໃຫ້ສາສະໜາເສື່ອມກໍພໍ. ມັນຕ້ອງເສື່ອມຢູ່ແລ້ວແຫຼະ ຢ່າໃຫ້ມັນເສື່ອມໃນນ້ຳມືຂອງເຮົາ. ຄັນເຮົາຍັງມີຢູ່ນີ້ ເຮົາຕ້ອງພະຍາຍາມຮັກສາມັນເອົາໄວ້. ບໍ່ດີເຮັດບໍ່ດີແຕ່ເຮົາ ເຮັດໃຫ້ສາສະໜາເສື່ອມ ແມ່ນບໍ່? ເອົາ ເຈົ້າຜິດ ຜິດແຕ່ເຈົ້າ ເຈົ້າຈະໄປກ່າວຕູສາສະໜາ ເຈົ້າຈະໄປກ່າວຕູຄຳສອນ ຫຼືຈະໄປສົ່ງເສີມໃຫ້ຄົນທຳຮ້າຍຄຳສອນ. ອາດຕະມາກໍຈະປູກຝັງເຂົາແບບນີ້ ບໍ່ຮູ້ວ່າເຂົາໄດ້ສ່ຳໃດ. ແຕ່ອາດຕະມາຈະເວົ້າແບບນີ້ເປັນຮ້ອຍຮອບ ອາດຕະມາກໍເວົ້າຢູ່ແບບນີ້. ສາສະໜາຕ້ອງເສື່ອມແນ່ນອນ ແຕ່ຢ່າໃຫ້ເຈົ້ານີ້ເປັນຄົນໜຶ່ງໃນການເຮັດໃຫ້ມັນເສື່ອມ. ເຮັດຈັ່ງໃດລະເຮົາຊິຮັກສາສາສະໜາໄດ້? ທ່ານກໍບອກຕະຫຼອດເລີຍວ່າ ສາສະໜາມັນຄືຄຳສອນ ມັນບໍ່ໄດ້ແມ່ນຢ່າງອື່ນນະ ສາສະໜານະ. ຄັນເຈົ້າຈະຮັກສາສາສະໜາ ເຈົ້າກໍຕ້ອງຮັກສາຄຳສອນ. ອັນໃດທີ່ມັນບໍ່ສອດຄ່ອງກັບຄຳສອນ ເຈົ້າກໍຕ້ອງພະຍາຍາມຫາອຸບາຍໃຫ້ມັນສອດຄ່ອງກັບຄຳສອນ. ເລີ່ມຈາກເຮົາເນາະ ເລີ່ມຈາກເຮົາເປັນເບື້ອງຕົ້ນ. ເຮົາເປັນຕາກຳລັງນ້ອຍໆ ເຮົາກຳລັງນ້ອຍ ເອົາແທ້ວ່ານະ ຄັນຊິທຽບກັບອີ່ຫຍັງດີວະ? ທຽບກັບອີ່ຫຍັງດີ? ຕອນອາດຕະມາຈະກັບມາສອນຢູ່ລາວ ໄປລົງຄາລົມອາຈານສົມພອນ. ໂອ້ຍ ເລົ່າສັກໜ້ອຍໜຶ່ງຊະ. ລົງຄາລົມອາຈານສົມພອນ. ໂອ້ຍ ອາຈານສົມພອນກໍໄດ້ ອາລົມດີບໍ່ດີ ນັ່ງລົມກັນຕັ້ງແຕ່ 6 ໂມງແລງຈົນ 10 ໂມງກາງຄືນ. ເຮົາຕ້ອງກັບໄປເຮັດງານສາສະໜາຢູ່ລາວເຮົາ. ທ່ານແຊມ ເຈົ້າເຫັນບໍ່ນີ້ ຕ້ອງລອຍນ້ຳຂ້າມນ້ຳຂ້າມທະເລມາ ມາກາບຕີນເຂົາ ມາຮຽນນຳເຂົາ. ຄົນລາວມັນຄືຊົ່ວແທ້ ຄືສອນກັນບໍ່ໄດ້ນີ້. ເປັນຈັ່ງໃດລະເຮົາອະ? ຄິດຈັ່ງໃດບໍ່ອອກອະ? ປ້າ ເຮົາກໍຊິສອນກັນບໍ່ໄດ້ບໍ? ແມ່ນບໍ່? ນີ້ແມ່ມັງກອນນີ້ແຫຼະ ໄປນີ້ ນິມົນເດີ ນິມົນເດີ ມັນກັບລາວເດ້. ແມ່ມັງກອນນີ້ ແມ່ຕູ້ມັງກອນນັ້ນນະ ພວກແມ່ອອກນັ້ນແຫຼະ ມາ ຂ້ານ້ອຍຊິຫານັກຮຽນໄປໃຫ້ 40 ຄົນ 40 ອົງ. ໂອ້ ເຮົາກໍດີໃຈເນາະ ວ່າເຮົາຈະໄດ້ເຮັດງານສາສະໜາ ຕາມກຳລັງນ້ອຍໆຂອງເຮົານີ້ແຫຼະ. ໄປຢູ່ອັນວັດມະຫາລຸກຂະ ໂພທິລຸກຂະວະນາຣາມ ອີ່ຫຍັງເພິ່ນນີ້. ນີ້ໆ ອາຈານມະຫາໄມຢູ່ຕອນນີ້ ຢູ່ເວີນຄຳນີ້ ຢູ່ 2-3 ເດືອນ ໄດ້ກິນແຕ່ໜໍ່ກະສະ ອັນນ້ຳປານະກັບນ້ຳປານະ ໝາກວ້າກັບອັນຢານາງ ດີທີ່ມີຈົວໄປຢູ່ນຳ. ແມ່ອອກແປະອີ່ຕົນກໍຊື້ກະປິໄປໃຫ້ຈົວ ຈົວກໍຍັງພໍໄດ້ຕຳແຈ່ວກະປິອັນໃສ່ໜໍ່ໄມ້ 2-3 ເດືອນ. ມັນບໍ່ເວົ້າຊື່ ແຕ່ຄັນເວົ້າຊື່ມາ ແມ່ສວນເພງກໍຊິຮູ້. ຢາກໄດ້ຫຍັງໃຫ້ບອກຂ້ານ້ອຍໂລດ. ຢາກໄດ້ລົດຈັກຄັນ? ກຸຕິຈັກຫຼັງ? ອາຫານຫວານຄາວເທົ່າໃດ? ໃຫ້ບອກໂລດ. ງຽບກິບ. ຄັກບໍ່ລະ? ບໍ່ແມ່ນງ່າຍເດ້ເນາະ. ອັນບາງຄົນຕອນມີສັດທາເວົ້າອັນໜຶ່ງ ບາງເທື່ອກໍຕອນເວົ້າອັນໃຫ້ຄືມີໜຶ່ງ. ສຸດທ້າຍແລ້ວ ໃກ້ໆຊິເຂົ້າພັນສາ ບໍ່ມີບ່ອນຢູ່ເລີຍ ຫາບ່ອນຢູ່ໃຜບ່ອນຢູ່ລາວ. ເຮົາຊິມແມ່ນນະ ເຮົາຍັງຊິສຶກສາຕໍ່ຢູ່ຫັ້ນນະ ເພື່ອໃຫ້ມັນໄດ້ຄວາມຮູ້ເພີ່ມອີກຈັກລອບໜຶ່ງ ຊິຮຽນອີກລອບໜຶ່ງ. ຖິ້ມມາເລີຍເຮົານີ້. ເອົ້າ ບໍ່ມີກໍຢ່ານະ. ມີຄົນໜຶ່ງໃຫ້ຂ້ອຍສອນ ປະຕິຍານກັບອາຈານມາແລ້ວວ່າ ມີຄົນດຽວໃຫ້ຂ້ອຍສອນ ຂ້ອຍກໍຈະສອນ. ໜີໄປຈຳພັນສາຢູ່ບ້ານຈຸ້ມ ໄປຮຽນນຳສາມອົງສີ່ອົງນີ້ແຫຼະ ສອນອະພິທຳບາລີ ອະພິທຳບາລີຢູ່ຫັ້ນແຫຼະນະ. ບາງເທື່ອນີ້ 4 ໂມງຍັງໄດ້ນອນ ເຮັດໜັງສືຫັ້ນ ໃຊ້ຄອມກໍໃຊ້ບໍ່ຄ່ອຍເປັນ. ສຸດທ້າຍມາກໍໄດ້ໜີ ໄດ້ໜີຈາກຫັ້ນ ໜີຈາກຫັ້ນກໍສອນຕໍ່ໄປເດ້. ໄປຢູ່ບ່ອນໃດກໍຄື ໄປພັກຢູ່ໃສກໍສອນຢູ່ຫັ້ນ ຂໍແຄ່ນັກຮຽນໄປນຳກໍສອນ ສອນ ສອນຢູ່ຫັ້ນແຫຼະ. ຊອກວັດ 8 ເດືອນນະແມ່ອອກເອີຍ ຊອກວັດຢູ່ 8 ເດືອນ ເຂົາບໍ່ໃຫ້ຢູ່ ເຂົາໄລ່ໜີ. ໂອ້ ຊີວິດຂອງອາດຕະມາບໍ່ທຳມະດາເດ້ ເຂົາໄລ່ໜີ ໃຫ້ໄປຫາວັດອື່ນຢູ່. ຂໍເວລາ ຫາວັດໄດ້ແລ້ວຊິໜີ ແຕ່ຕອນນີ້ຂ້ອຍຂໍສອນຢູ່ນີ້ ຢູ່ນີ້ກ່ອນ. ຢູ່ກໍສອນ ສອນຈົນຈົບງວດນັ້ນໄປ ຈົບສອງອົງເດ້. ແຕ່ບໍ່ຮູ້ວ່າເຂົ້າໃຈຫຼາຍຫຼືໜ້ອຍ ຈົບສອງອົງໄປ. ຕິດຕໍ່ໄປຫາອາຈານ ອາຈານ ຂ້ານ້ອຍເປື້ອງປະຕິນຍາອາຈານແລ້ວເດ້. ຂ້ານ້ອຍບອກວ່າອົງດຽວຢູ່ ຂ້ານ້ອຍກໍຊິສອນ. ຂ້ານ້ອຍເປື້ອງປະຕິນຍາກັບຕົວເອງແລ້ວເດ້. ຂ້ານ້ອຍບູຊາຄຸນອາຈານເດ້. ແລ້ວຂ້ອຍຕັດສິນໃຈມາຢູ່ນາຂາມເດ້. ທີແທ້ໄປຈອງວັດຢູ່ພຸ້ນແລ້ວນະ ຢູ່ອັນບ້ານອ່າງນ້ອຍພຸ້ນນະ. ອ່າງນ້ອຍນີ້ 2 ເຮັກຕາ ເຂົາຊິໃຫ້ເປັນປ່າຊ້າພ້ອມ. ຕົກລົງປົງໃຈແລ້ວ ຮຽບຮ້ອຍ ໄປຂົນເຄື່ອງເຂົ້າໜີເຂົ້າວັດບ້ານໝົດ. ຄືບໍ່ເອົາຫຍັງເລີຍນະ ຄືໄປເລີ່ມໃໝ່ໝົດຊີ້ນະ. ໃຫ້ເຂົາເຈາະນ້ຳບາດານນີ້ແຫຼະ ກັບແມ່ມັງກອນນີ້ແຫຼະພາໄປ ໃຫ້ເຂົາເອົາໄຟຟ້າເຂົ້າຈົບດີ. ຕື່ນມື້ອື່ນເຊົ້າມາ ບໍ່ໄປແລ້ວເດີ ຂ້ານ້ອຍເດີ. ບໍ່ໄປຈັ່ງໃດ ເຮົາໄປຕົກລົງກັບນາຍບ້ານແລ້ວ. ບໍ່ເປັນຫຍັງເດີ ຂ້ານ້ອຍເຄຍເອງ. ເຮັດຈັ່ງໃດລະບັດນີ້? ນີ້ຢູ່ໃກ້ໆນີ້ ຢູ່ໃກ້ໆພວກຂ້ານ້ອຍນີ້. ເຂົາບໍ່ຢາກໃຫ້ໄປໄກຫຼາຍ ເຂົາບໍ່ມີເວລາໄປເບິ່ງຂະໜາດນັ້ນ ໄກຫັ້ນນະເນາະ. ກໍເລີຍໄດ້ມາວັດປ່ານາຂາມນີ້ເດ້. ອາດຕະມາກໍມັກວ່າແລ້ວມັນກວ້າງຫັ້ນນະ. ເນື້ອທີ່ເທົ່າໃດ? 5 ເຮັກຕາ. ຢູ່ໄກບ້ານບໍ່? ໄກ. ໂອ້ ດີ. ຄັນມີສອງຄຳນີ້ດີໄວ້ກ່ອນລະ. ໄປ ເລີ່ມຈາກໄປສີ່ອົງ ຫ້າກັບອາດຕະມາ. ຢູ່ໄປຢູ່ມາກໍສອນຢູ່ຫັ້ນແຫຼະ ອາດຕະມາກໍບໍ່ສອນ. ລຸກຂຶ້ນມາໄຫວ້ພະສວດມົນ ຈະເລີນສະມາທິເມດຕາພາວະນາຕາມປົກກະຕິກໍສອນ ສອນ. ໂຊກດີທີ່ໂຄວິດເກີດຂຶ້ນ ຄັນບໍ່ມີໂຄວິດກໍແມ່ນບໍ່ມີພະເນນມາຢູ່. ອ້າວ ອີ່ຫຼີເດ້ນີ້ນະ ຢູ່ມາຫຼາຍປີ ພະກໍເຈັດແປດອົງຢູ່ນຳກັນເນາະ. ໂຄວິດເຂົ້າປຶບ ເຂົ້າໄປໃສກໍໄປບໍ່ໄດ້ບາດນີ້ ກໍເລີຍປະກາດງານປະລິວາສະກຳ ຈັດງານປະລິວາສະກຳ ມາກໍອົບຮົມວິໄນໃຫ້ເຂົາເຈົ້າ ເຂົາເຈົ້າຢູ່ນຳ ເລີ່ມນັ້ນກໍ 40-50 ອົງ. ອັນນີ້ກໍດີຢູ່ແລ້ວ ອາດຕະມາວ່າເນາະ ແຕ່ວ່າເຮົາມີກຳລັງນ້ອຍດຽວນີ້ ມັນກໍເລີຍເຮັດໄດ້ສ່ຳນ້ອຍຫັ້ນນະ. ເຮົາຢາກເຮັດ ແຕ່ວ່າກຳລັງເຮົານ້ອຍ ເຮັດຈັ່ງໃດເຮົາຊິມີກຳລັງ? ຢາຊູກຳລັງບໍ? ມັນນັ້ນບໍ່ມີຢາຊູກຳລັງເນາະ ມັນກໍເລີຍ ເອົ້າ ເຮັດຕາມຕາຍ. ກ່ອນຕາຍກໍຊິບໍ່ໄດ້ຈັກອົງຢູ່ບໍ ອັນມາເຮັດງານສາສະໜາຕໍ່ຈາກເຮົາ. ເພາະວ່າອາຈານເວົ້າໄວ້ແລ້ວວ່າ ຂ້ອຍຕາມປະທີບໃຫ້ເຈົ້າແລ້ວ ຄັນເຈົ້າຢາກໃຫ້ປະທີບເຈົ້າດັບ ເຈົ້າກໍປ່ອຍໂລດ ບໍ່ຕ້ອງສອນໃຜ. ປ່ອຍໃຫ້ຕາຍໄປກັບເຈົ້ານະ ຄວາມຮູ້ນະ ປ່ອຍໃຫ້ເຈົ້າແລ້ວເດ້ ແລ້ວແຕ່ເຈົ້າຈະເອົາປະທີບດ້າມນີ້ໄປຕາມໃຫ້ໃຜຕໍ່. ເຖິງແມ່ນປະທີບເຈົ້າດັບໄປ ແຕ່ດ້າມອື່ນມັນຈະຢູ່ ຢູ່ ຢູ່ ແລະ ສ່ອງສະຫວ່າງໃຫ້ຄົນທີ່ຫູຕາດີເຫັນຕໍ່ໄປ. ອາດມາກໍເລີຍຕັດສິນໃຈ 10 ປີເຕັມແລ້ວເດ້ນີ້ ເຂົ້າປີ 11 ແລ້ວ ທີ່ພະຍາຍາມເຮັດຢູ່ນີ້. ແຕ່ວ່າປະທີບມັນດ້າມນ້ອຍໂພດ ລົມກໍພັດດຸດຸ ເອົາມືກອບປານໃດກໍຍັງບໍ່ຢູ່ບາງເທື່ອເນາະ. ໂອ້ຍ ມັນກໍຊິດັບຕະຫຼອດຢູ່ນີ້ນະ. ລົມຊ້າຍລົມຂວາໄດ້ພັດມາ ບໍ່ໜຳຊ້ຳຝົນຕົກຊະອີກບາດນີ້ ຢູ່ນີ້ ລອດມາໄດ້ຮອດຊຸມື້ນີ້ ອາດຕະມາວ່າດີຫຼາຍແລ້ວເດ້ ແຕ່ບໍ່ຮູ້ວ່າຊິລອດໄປໄດ້ອີກຈັກກີ່ນ້ຳຫັ້ນ. ມັນຍາກເດ້ເນາະ. ອາດຕະມາຍັງຄິດວ່າ ຄັນເຮົາບໍ່ໄດ້ເລີ່ມເລີຍນີ້ນະ ແມ່ນຜູ້ໃດຈະມາສານຕໍ່ນີ້ນະ? ເຮົາໄດ້ເລີ່ມໄວ້ແລ້ວແຫຼະ ເຖິງຜູ້ໃດຈະບໍ່ເຫັນຄຸນມັນກໍຢ່າ ຜູ້ໃດຈະຄິດແນວໃດບໍ່ເຫັນຄຸນມັນກໍຢ່າ ແຕ່ເຮົາໄດ້ເລີ່ມ ກໍບໍ່ກິນແໜງແຄງໃຈແລ້ວນະ. ແຕ່ກ່ອນນີ້ອາດຕະມາຢ້ານຫຼາຍຢ່າງ ອາດຕະມາໄດ້ສິກນີ້ນະ ຝັນຊື່ໆ ອາດຕະມາຍັງຄຶດຄຽດຄຶດໄຫ້ໃນຄວາມຝັນວ່າ ຂ້ອຍຄືຕັດສິນໃຈສິກ ນັ້ນນະ. ບາດຊຸມື້ນີ້ມາຄິດແລ້ວກໍທຳມະດາ ມັນເປັນເລື່ອງທຳມະດານະ. ອັນບຸນມີກໍໄດ້ຢູ່ຕໍ່ ເຫດປັດໄຈມັນພ້ອມກັນ ແຕ່ວ່າເຮົາກໍພະຍາຍາມຢູ່ ແຕ່ກໍຕ້ອງຮູ້ແຫຼະ ເຈົ້າຊິເຮັດອັນໃດອັນໜຶ່ງ ມັນບໍ່ໄດ້ຖືກໃຈຄົນທັງໝົດ ແມ່ນບໍ່? ຜູ້ທີ່ເຂົາມັກກໍມີ ເຂົາຊັງກໍມີ ເຂົາເຮັດແບບໃດກໍມີ ແຕ່ວ່າເຮົາກໍຕ້ອງເຮັດອັນນັ້ນ ໜ້າທີ່ຂອງເຮົານະ. ອາດຕະມາກໍວ່າອາດຕະມາບໍ່ກິນແໜງແຄງໃຈແລ້ວ ອາດຕະມາເຄີຍຕັດສິນໃຈແລ້ວວ່າອາດຕະມາຈະຕັ້ງໃຈຢູ່ຕະຫຼອດຊີວິດຫັ້ນນະ. ແຕ່ວ່າມັນບໍ່ຄືທີ່ເຮົາເຄີຍຄິດໄວ້ເດ້ເນາະ ວ່າອີ່ຫຍັງມັນກໍຈະລາບລື່ນໄປ ຈະບໍ່ມີອຸປະສັກແມ່ນບໍ່? ແຕ່ວ່າຄວາມຕັ້ງໃຈກໍຍັງມີນະ ແຕ່ວ່າວາງໃຈໄດ້ຫຼາຍຂຶ້ນ. ສະໄໝກ່ອນມັນອີ່ຫຼີເດ້ ມັນໄຫ້ໃນຄວາມຝັນນະ ໄຫ້ເສຍດາຍເພດອັນນີ້ ຂ້ອຍຄືຮັກແທ້ ຮັກເພດບັນພະຊິດ ຮັກພະເຈົ້ານະ ຮັກເພດບັນພະຊິດວ່າມັນໄດ້ຍາກ. ເອົາລະ ຂ້ອຍຊິຕົກນະລົກກະຢ່າ ບອກຕົວເອງແບບນີ້ເລີຍ ຂ້ອຍຊິຕົກນະລົກກະຢ່າ ຂໍໃຫ້ຂ້ອຍໄດ້ຮັບໃຊ້ພະພຸດທະເຈົ້າຊະຊາດໜຶ່ງຊີ້ນະ. ແຕ່ກໍບໍ່ຮູ້ວ່າມັນຊິສຳເລັດຕາມພະປະສົງບໍ່ ກໍຄືຮູ້ແຫຼະເນາະ ຄັນປະທີບດ້າມໃຫຍ່ຄືໝູ່ກໍຊິລຸກໂພງໆຢູ່ ປະທີບນ້ອຍໆອະ ແມ່ນບໍ່? ທຽນແບບທຽນໄຂເນາະ ໄໝ້ກໍໄໝ້ໄວໆ ໂອ້ຍ ທຳມະຊາດ. ແຕ່ວ່າເຮົາຊິໄປຮຽນອີ່ຫຍັງແດ່? ຄັນພວກເຮົາຊິຮຽນກວ້າງໄປ ກໍໃຊ້ເວລາຫຼາຍປີ ແຕ່ວ່າເຮົາມັນດັນບໍ່ມີປັນຍາດີຄືເຂົາເຈົ້າຂະໜາດນັ້ນ ບໍ່ມີຄວາມຊົງຈຳດີເຂົາເຈົ້າຂະໜາດນັ້ນເນາະ ກໍເລີຍເອົາຕາມທີ່ເຮົາສາມາດເຮັດໄດ້. ເຮົາມີອີ່ຫຍັງເຮົາຕ້ອງໃຫ້ທັງ ເຈົ້າມີຄຳເຂົ້ານ້ອຍ ເຈົ້າກໍໃຫ້ລູກໃຫ້ຫຼານເຈົ້າ ປ້ອນຄຳເຂົ້ານ້ອຍໆຫັ້ນແຫຼະ ແຕ່ປ້ອນເລື້ອຍໆ ມັນກໍຊິອີ່ມຫັ້ນແຫຼະ. ຄັນເຈົ້າມີຄຳເຂົ້າໃຫຍ່ກໍດີ. ຮຽນສາສະໜາມັນບໍ່ມີມື້ຈົບເດ້. ຕ້ອງຊົງພະໄຕປິດົກພຸ້ນແຫຼະ ແລ້ວຕ້ອງແຕກສານທັງໝົດນີ້ ມັນກໍຕ້ອງລົງມືປະຕິບັດ. ແຕ່ວ່າເຮົາຈະຂະໜາດນັ້ນບໍ່ລະ? 45 ເຫຼັ້ມ ແມ່ຊວນພຽງໄປເບິ່ງ ເປັນຕາຊົງໄດ້ໝົດບໍ່ລະ? ໃຫ້ໄດ້ເຫຼັ້ມໜຶ່ງກ່ອນນະ ມັນບໍ່ແມ່ນເລື່ອງງ່າຍ. ບາງເທື່ອອ່ານໄປແລ້ວ 10 ຮອບແລ້ວ ມັນຍັງມາລືມ ດຽວນີ້ມັນຕ້ອງໄດ້ມາທວນ ມາທົບ ມາທວນຢູ່ ກໍຍັງບໍ່ຢາກຈື່ຢູ່. ຈັ່ງຊັ້ນເຮົາກໍເລີຍຕ້ອງຮຽນ ສ່ຳເຮົາເອົາຕົວລອດໄດ້ກ່ອນ ຕ້ອງເອົາຕົວລອດໄດ້ ຕ້ອງເຂົ້າໃຈ. ຄັນເປັນພະກໍຕ້ອງວິໄນ ວິໄນຕ້ອງມາເບື້ອງຕົ້ນ ວິໄນຂອງພະເອງ ວິໄນແລ້ວກໍຕ້ອງມາສຶກສາອະພິທຳ. ຄັນບໍ່ມີອະພິທຳກໍມິດສາທິດຖິຄອບງຳໄດ້ຄືກັນເນາະ. ສ່ວນພະສູດ ເພື່ອໃນການເຈົ້າຈະນຳໄປປະຕິບັດນຳ ເພື່ອໃນການບອກກ່າວແນະນຳຄົນອື່ນ ກໍຕ້ອງມາຄືກັນ. ແລ້ວແຕ່ເຮົາເດ້. ບາງຄົນເຂົາສະຫຼາດນີ້ ໂອ້ຍ ກໍບໍ່ວ່າແລ້ວ ເຂົາກໍຮຽນບໍ່ດົນເນາະ ເຂົາສະຫຼາດເຂົາເກັ່ງຫັ້ນນະ. ຮຽນອະພິທຳ ອະພິທຳກໍຮຽນຕາມລະບົບຂອງເຂົາ ເຂົາຮຽນ 7 ປີ. ໂອ້ ອັນນີ້ກວ້າງກວ່າຫັ້ນອີກ. ອັນທີ່ເຮົາເກົ້າປະລິເສດນີ້ເອີ້ນວ່າອະພິທຳນິ້ວກ້ອຍ ຍັງບໍ່ແມ່ນນິ້ວໂປ້ ນິ້ວກ້ອຍ. ຕ້ອງໄປຮຽນເພີ່ມຂຶ້ນໄປຫັ້ນ. ຖ້າຊັ້ນ ແຕ່ວ່າຄັນເຮົາໄດ້ພື້ນຖານໂຕນີ້ແລ້ວນີ້ນະ ເຮົາໄປອ່ານເອງພໍເຂົ້າໃຈໄດ້ໃນລະດັບໜຶ່ງແລ້ວ. ອັນໃດທີ່ມັນເລິກເຊິ່ງກວ່າຫັ້ນ ເຮົາກໍຕ້ອງຄົ້ນຄວ້າ ຫຼືຕ້ອງຫາຜູ້ຮູ້ຕື່ມ. ອັນທີ່ພວກເຮົາຮຽນນີ້ນະ ຕອນອາຈານໄປຮຽນໃຊ້ເວລາ 2 ປີນະ. ສະເພາະພວກນີ້ເດ້ ສະເພາະອະພິທຳນີ້ 2 ປີ. ແມ່ນພວກເຮົາຮຽນອາທິດລະມື້ບັດນີ້ ແລະພະຍາຍາມຫຍໍ້ທີ່ສຸດແລ້ວ ອາຈານຫຍໍ້ໃຫ້ນີ້ກໍໄດ້ ເພິ່ນຫຍໍ້ແລ້ວນະ ເຮົາຍັງມາຫຍໍ້ຕື່ມຢູ່ນີ້ນະ ກໍຍັງຈື່ຍາກຢູ່. ກະຊັ້ນພູມໃຈເດີ ເຮົາໄດ້ຮຽນຫັ້ນເດີ ໄດ້ສຶກສາ ໄດ້ຍິນໄດ້ຟັງທຳມະຄຳສອນ. ບໍ່ແມ່ນເວົ້າໃຫ້ຜູ້ໃດຜູ້ໜຶ່ງເດີ ອັນນີ້ນີ້ໝາຍເຖິງອາຈານນຳເດ້ ໝາຍເຖິງອາຈານນຳຫັ້ນນະ ວ່າຄັນເຮົາມີໂອກາດຂະໜາດນີ້ແລ້ວ ເຮົາບໍ່ພະຍາຍາມຄວ້າເອົານີ້ນະ ພະໄຕປິດົກກໍມີຢູ່ ເຮົາບໍ່ຍອມອ່ານຈັ່ງຊີ້. ເຮົານີ້ມັນຕ່ຳຊາມເຕີບຢູ່ເດ້ນີ້ນະ ແມ່ນບໍ່? 10 ກວ່າຫົວ. ອັນເຮົາຈະຟ້າວເລີຍໂຕນັ້ນນະ ເອົາໂຕນີ້ພໍເຂົ້າໃຈກ່ອນ. ຄັນໄປຫັ້ນກໍຄືຊະມັນອ່ານຊື່ໆ ຄັນອັນນີ້ບໍ່ເຂົ້າໃຈແລ້ວໄປອ່ານ ອ່ານຊື່ໆ. ເຮົາບໍ່ມີຄວາມເຂົ້າໃຈພື້ນຖານເລີຍ ໄປອ່ານໂຕນັ້ນກໍຄືບໍ່ເຂົ້າໃຈ. ກຸສະລາທຳມາ ອະກຸສະລາທຳມາ ໄປເຂົ້າໃຈຈັ່ງໃດບັດນີ້ ຄັນໂຕນີ້ກໍບໍ່ເຂົ້າໃຈ. ກຸສົນລະທຳ ອໍ ກຸສົນລະທຳຄືຈິດຈັກດວງ? 21 ດວງ ສົມມຸດຊີ້ເນາະ. ມະຫາກຸສົນແປດ ມະຫາຄະຕະກຸສົນເກົ້າ ໂລກຸດຕະລະກຸສົນສີ່ ຈຶ່ງເຂົ້າໃຈ. ອະກຸສະລະທຳມາ ໂອ້ ຈິດ 12 ດວງນັ້ນພ້ອມສຳປະຍຸດຕະທຳ. ຄັນເຮົາບໍ່ມາໄຈ້ແຍກໂຕນີ້ ເຮົາຈະໄປເຂົ້າໃຈໄດ້ຫຍັງ? ແຕ່ວ່າຕັ້ງໃຈອ່ານໄວ້ລະດີເດ້ ບໍ່ແມ່ນວ່າໄປໃຫ້ຫຍໍ້ທໍ້ແມ່ອອກນຸດ ບໍ່ແມ່ນເດ້. ເລີ່ມມັນຈະເອົາໂຕນີ້ກ່ອນຊີ້ນະ ແລ້ວກໍຕ້ອງໄປຕໍ່. ຕ້ອງແມ່ນໝົດເລີຍ ບໍ່ແມ່ນແຕ່ປະລິເສດໜຶ່ງ ປະລິເສດສອງ ຕ້ອງເຂົ້າໃຈ ເຂົ້າໃຈ. ອາຈານ ຕອນອາຈານຮຽນນີ້ນະ ອາຈານເຂົ້າໃຈໄດ໋ ໄປຮຽນນຳເພິ່ນນີ້ເຂົ້າໃຈ ແຕ່ອາຈານບໍ່ໄດ້ຈື່ເດ້. ອາຈານບໍ່ໄດ້ຈື່ ຄືຕອນມາເວົ້າໃຫ້ພໍ່ແມ່ອອກຟັງນີ້ເດ້. ອາຈານສອນມາຫ້າຮອບແລ້ວ ສົມມຸດຊີ້ເນາະ ປານນັ້ນມັນກໍຍັງຫຼົງໆຢູ່ບາງເທື່ອຫັ້ນ. ອັນຊ້ຳເຮົາທີ່ມາຮຽນບາດດຽວແລ້ວ ບໍ່ຄັນໄດ້ຮອດພໍສອງສາມເຫຼັ້ມແລ້ວ ເຮົາຊິມາເຂົ້າໃຈໃຫ້ມັນຈື່ນີ້ ມັນບໍ່ແມ່ນຖານະທີ່ເຮົາຈະຂະໜາດນັ້ນ. ບາງຄົນຕ້ອງຮຽນສາມຮອບ ຮຽນລຸ້ນດຽວກັບອາຈານເຂົາໄປຮຽນເພີ່ມອີກສອງຮອບ ເຂົາຈັ່ງຄ່ອຍໄປສອນໄດ້. ມັນບໍ່ແມ່ນເລື່ອງງ່າຍເດ້ແມ່. ແຕ່ວ່າບາງຄົນທີ່ເຂົາເກັ່ງເນາະ ອັນນີ້ຕ້ອງຍອມຮັບເຂົາເຈົ້າແມ່ນບໍ່ລະ? ບາງຄົນເຂົາເກັ່ງເດ້ ເຂົາຮຽນໄປປຶບ ເຂົາສອນຄົນອື່ນຕໍ່ເລີຍ. ສົມມຸດເຂົາຮຽນກັບອາຈານປຶບ ເຂົາກໍໄປສອນຄົນອື່ນຕໍ່ຊີ້ນະ. ຕ້ອງຍອມຮັບເຂົາວ່າເຂົາເກັ່ງ ແລະເຂົາມີສັນທະໃນການຂົນຂວາຍຊີ້ນະ. ແມ່ພົມມະນີເດີ ອັນນີ້ໃຫ້ກຳລັງໃຈເດ້ ບໍ່ໄດ້ຫຍໍ້ທໍ້ ບໍ່ໄດ້ຖາກຖາງຜູ້ໃດ ໃຫ້ກຳລັງໃຈວ່າມັນບໍ່ແມ່ນເຮົາຈະໄດ້ໂອກາດແບບນີ້ງ່າຍໆ. ເອົາແຫຼະ ເຮົາອາດຈະມາເປັນມະນຸດອີກຫຼາຍຊາດຂ້າງໜ້າ ແຕ່ພະພຸດທະເຈົ້າຈະມາບໍ່? ແລະຕອນພຸດທະເຈົ້າມານະ ເຮົາຈະມາເປັນມະນຸດບໍ່? ແລະຈະຢູ່ຈັກກະວານໃດ? ເຮົາຕ້ອງຄິດແນວນີ້ນະ. ຕອນນີ້ເຮົາມີໂອກາດແລ້ວກະເຮັດ. ຄັນເຮົາສັ່ງສົມຢູ່ແບບນີ້ ເຮົານ້ອມໃຈຫາທຳມະຄຳສອນພະພຸດທະເຈົ້າຢູ່ເລື້ອຍໆນີ້ ໄກປານໃດເພິ່ນກໍບໍ່ຖິ້ມເຮົາຫັ້ນນະເນາະ. ໃຫ້ເຮົາໃສ່ໃຈແບບນີ້ເດີ ແມ່ອອກນົກເດີ. ມາ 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 ຈັກໜ້ອຍຊິບໍ່ໄດ້ເຂົ້າອາຍຸສຳລັບຂອງເຮົາ. ໂອ້ຍ ເປີດພັດລົມຈັກໜ້ອຍໄປດູນີ້ນະ ວ່າຮ້ອນໆ ປະມານນີ້ນະ. ບໍ່ຕ້ອງເປີດແຮງປານໃດ. ມາຕໍ່ເນາະ ບັດນີ້ເນາະ. ເມື່ອກີ້ນີ້ເຮົາເວົ້າເລື່ອງຂອງກັບແລ້ວ. ເອົ້າ ສ່ວນກ່ອນກັບມີຈັກຢ່າງ? ກັບມີຢູ່ສີ່ ຄື ອາຍຸກັບ, ອັນຕະລະກັບ, ອະສົງໄຂກັບ ແລະ ມະຫາກັບ. ແລ້ວເວົ້າເລື່ອງມະຫາກັບ ແລ້ວກະເວົ້າເລື່ອງອາຍຸຂອງພວກເທວະດາຊັ້ນປະຖົມມະຊານ. ເອົາອະສົງໄຂກັບເປັນປະມານ. ເພາະເຫດໃດ? ເພາະວ່າມະຫາກັບໜຶ່ງຕ້ອງຖືກໄຟໄໝ້ໄປສ່ວນໜຶ່ງ, ວ່າງເປົ່າສ່ວນໜຶ່ງ ແລະ ກັບເລີ່ມກໍ່ໂຕສ່ວນໜຶ່ງ ຈຶ່ງບໍ່ມີຜູ້ມາຢູ່ອາໄສ. ມາຢູ່ອາໄສໄດ້ຕັ້ງແຕ່ອະສົງໄຂກັບດຽວເທົ່ານັ້ນ. ສະນັ້ນ ເພິ່ນບອກວ່າອາຍຸຂອງພົມມະປະລິສັດຊາ ໜຶ່ງສ່ວນສາມກັບ ຈຶ່ງໜຶ່ງສ່ວນສາມຂອງອະສົງໄຂກັບ. ອາຍຸຂອງເທວະດາຊັ້ນພົມມະປະໂລຫິຕາ. ໂອ້ ເມື່ອກີ້ນີ້ອາຈານແຕ້ມຜິດເດ້ນະ. ເອົາແຕ້ມຄືນໃໝ່ໆເດີ. ຢ້ານອັນແມ່ອອກນຸດຊິເອົາໄປຖ່າຍຮູບໄວ້ແຫຼະ. ອັນວ່າໜຶ່ງສ່ວນສາມຫັ້ນນະ ສຳລັບພວກປະຖົມມະຊານນີ້ແມ່ນໄດ້ສ່ວນໜຶ່ງນີ້ເນາະ ໜຶ່ງສ່ວນສາມ ສ່ວນພວກປຸໂລຫິຕານີ້ນະ ໄດ້ໜຶ່ງສ່ວນສອງນີ້. ຄັນສ່ວນພວກມະຫາພົມກໍໄດ້ໝົດເລີຍ ອາຍຸຂອງເຂົາສ່ຳນີ້ ຈະບໍ່ເກີນນີ້ແລ້ວ ເຂົາຈະຕ້ອງຈຸຕິ ເພາະຕໍ່ໄປໂລກຈະບໍ່ມີໃຫ້ເປັນທີ່ຢູ່ນະ ຜ່ານຕອນນີ້ເນາະ. ສ່ວນອາຍຸຂອງພວກເທວະດາຊັ້ນທຸຕິຍະຊານພູມ ບາດນີ້ ຕັ້ງແຕ່ນີ້ຂຶ້ນໄປເວົ້າເລື່ອງມະຫາກັບທັງໝົດແຫຼະ ເວົ້າເລື່ອງມະຫາກັບ ປະລິດຕາພາ ສອງກັບ ຄືສອງມະຫາກັບ ເພາະບໍ່ໄດ້ເວົ້າເລື່ອງຂອງໄຟໄໝ້ແລ້ວໂຕນີ້ ໄຟໄໝ້ ໄໝ້ແຕ່ສາມຊັ້ນນີ້ ເວລາກັບຖືກໄຟໄໝ້ນີ້ນະ ໄໝ້ສາມຊັ້ນນີ້ເນາະ. ຊັ້ນອັບປະມານາພາກະສີ່ກັບ ຊັ້ນອາພັດສະລາກະແປດກັບ ເພາະກັບທີແປດນ້ຳຈະຖ້ວມ ນ້ຳຖ້ວມຈະຖ້ວມມາພີ້ເລີຍ ເຫັນບໍ່? ນ້ຳຖ້ວມຈະຖ້ວມມາພີ້ເດ້. ພວກນີ້ຈະພິນາດໝົດ ວິມານຂອງພົມພວກນີ້ ຄືພົມມະໂລກຊັ້ນເຫຼົ່ານີ້ຈະຖືກນ້ຳຖ້ວມ ແລ້ວກໍພິນາດຊິບຫາຍໝົດເລີຍ ຈຶ່ງຢູ່ບໍ່ເກີນແປດກັບ ເພາະກັບທີແປດຈະຕ້ອງຖືກ ຈະຕ້ອງຖືກນ້ຳຖ້ວມພິນາດ. ສ່ວນ 64 64 ຫຍັງເມື່ອກີ້ນີ້? ຮອບທີ 64 ແມ່ນບໍ່? ເປັນວາລະຂອງລົມບາດນີ້. ກັບທີ 64 ນີ້ລົມຈະພັດ. ສະນັ້ນ ຊັ້ນຕະຕິຍະຊານພູມ ເລີ່ມຕົ້ນຈາກ 16 ປະລິດຕະສຸພາ 16 ມະຫາກັບ ອັບປະມານາພາ ອັບປະມານະສຸພາ 32 ແລະ ສຸພະກິນຫາ ເຮົາມັກເຫັນຄູບາອາຈານສວດວ່າ ສຸພະຄິມຫາ ອີ່ຫຍັງນະ ເອົາສຸພະກິນຫາເນາະ. ສຸພະກິນຫານີ້ນະ 64 ກັບ ເພາະຈະບໍ່ຢູ່ເກີນລົມນີ້ມາພັດ. ເພາະກັບທີ 64 ນີ້ຖືກລົມພັດພິນາດ ພິນາດໝົດເລີຍນີ້ນະເນາະ ຈະພິນາດໝົດ. ວິດີໂອ ນັກເທດສະລອງແຕ່ງວິດີໂອມາເບິ່ງທຸກໂລກ ກໍຕ້ອງພໍໂຕຈັກສິ່ງ ໄປເມື່ອຈົນຈະບາງເໝືອນກັນ ມັນກໍຄົນຫີນລອຍ ແລ້ວກໍຈຶ່ງຄ່ອຍພໍໂຕຂຶ້ນມານະ. ສະແດງວ່າພະພຸດທະເຈົ້ານີ້ຄັກກວ່າຫັ້ນອີກເນາະ. ມາໂລກ ສັບພັນຍຸຕະຍານເນາະ. ຄຳວ່າສັບພັນຍຸຕະຍານ ຄືບໍ່ມີອີ່ຫຍັງທີ່ຢາກຮູ້ແລະບໍ່ຮູ້. ນັກວິທະຍາສາດນີ້ມານຳກົ້ນເພິ່ນ ມານຳກົ້ນເພິ່ນ. ມາກນະ ທຳມະຊາດນະ ເປັນຈັ່ງຊີ້ທຳມະຊາດ. ມາຕໍ່ເນາະ ບັດນີ້ເນາະ. ສະແດງວ່າເພິ່ນແບ່ງເປັນໄດ້ເນຍ ຈົນມາຮອດຊັ້ນຈະຕຸດຖະຊານ ເຫັນບໍ່? ຈະຕຸດຖະຊານກະເລີ່ມຈາກວິຫະພະລາກະ 500 ມະຫາກັບ, ອະສັນຢີສັດກະ 500 ມະຫາກັບ, ອະວິຫາ ອັດຕະປາ ສຸທັດສາ ສຸທັດສີ ແລະ ອະກະນິດຖາ ເປັນຂອງພວກພະອະນາຄາມີ. ພະອະນາຄາມີຈຶ່ງສູງສຸດແລ້ວ ອາຍຸຂອງເທວະດາຊັ້ນຮູປາວະຈອນ 16,000 ມະຫາກັບເນາະ. ແຕ່ວ່າໄປຊັ້ນນີ້ແລ້ວບໍ່ໄດ້ກັບແລ້ວ ຕ້ອງບັນລຸອະລະຫັນຢ່າງດຽວ. ເປັນຊັ້ນທີ່ພະອະນາຄາມີຜູ້ໄດ້ຈະຕຸດຖະຊານໃນພະສູດ ປັນຈະມະຊານໃນພະອະພິທຳເທົ່ານັ້ນ. ເອົາ ກັບມາເບິ່ງຕື່ມໜ້ອຍໜຶ່ງວ່າ ປະຖົມມະຊານພູມນີ້ນະ ມີສາມຊັ້ນນີ້ນະ ເຮັດຈັ່ງໃດຈຶ່ງໄດ້ໄປເກີດເປັນພວກນີ້? ຈະເລີນປະຖົມມະຊານເນາະ. ຖ້າຫາກວ່າປະຖົມມະຊານທີ່ຍັງບໍ່ທັນຄ່ອງແຄ້ວແລະຕາຍ ກໍໄປເກີດໃນພົມມະປະລິສັດຊານີ້ ຄັນບໍ່ທັນຄ່ອງແຄ້ວເດ້. ຄັນວ່າມັນເລີ່ມຄ່ອງແຄ້ວຂຶ້ນມາແລ້ວ ເຂົ້າໆອອກໆ ເຂົ້າໆອອກໆ ແລ້ວຈົນຄ່ອງແຄ້ວແລ້ວ ຕາຍຕອນທີ່ຍັງມີຊານເປັນນັ້ນ ຈະໄປເກີດໃນພົມມະປຸໂລຫິຕາ. ເອີ້ນວ່າພົມມະປຸໂລຫິດ ປຸໂລຫິດກໍຄືທີ່ປຶກສາເນາະ ທີ່ປຶກສາ. ສ່ວນຈະເລີນປະຖົມມະຊານແບບແນບແໜ້ນ ແບບຄ່ອງແຄ້ວ ບໍ່ແມ່ນແນບແໜ້ນ ແບບຄ່ອງແຄ້ວ ວະສີພາວະນັ້ນນະ ເອີ້ນວ່າວະສີຊ່ຳຊອງແລ້ວ ແລະຕາຍກັບໄປເກີດເປັນມະຫາພົມ ເດ້ຄຸນເນາະ. ອັນຕົວນີ້ປ່ຽນສະໄມ້ກົງມາ ຫັນບໍ່? ແຕ່ເນາະ ປະຖົມມະຊານຈະໄດ້ຮອດນີ້ ໄນຍະຂອງພະອະພິທຳເດ້ ໄນຍະພະສູດກໍຄືກັນເນາະ. ທີນີ້ຈະເລີນທຸຕິຍະຊານກັບຕະຕິຍະຊານສອງຊານເລີຍ. ຈະເປັນທຸຕິຍະຊານກໍຕາມ ຕະຕິຍະຊານກໍຕາມ ຫາກຍັງບໍ່ຄ່ອງແຄ້ວ ຈະໄປເກີດໃນປະລິດຕາພາ. ເຂົ້າໃຈເນາະ? ປະລິດຕະບວກອາພາ ອາພາກໍສະຫວ່າງສະໄຫວຫັ້ນນະ ແສງສະຫວ່າງຫັ້ນນະ. ປະລິດຕະແປວ່າເດັກນ້ອຍ ມີຄວາມສະຫວ່າງສະໄຫວເດັກນ້ອຍ ຊື່ຂອງເພິ່ນນີ້ນະ. ຫາກຈະເລີນທຸຕິຍະຊານກໍຕາມ ຕະຕິຍະຊານກໍຕາມ ທີ່ມີກຳລັງຂຶ້ນມາ ເລີ່ມຄ່ອງແຄ້ວ ແຕ່ບໍ່ທັນເຖິງກັບຊ່ຳຊອງຈົນເປັນວະສີ ຕາຍໃນລະຫວ່າງນັ້ນກໍໄປເກີດເປັນພົມພວກອັບປະມານາພາ ບໍ່ມີປະມານແລ້ວເພິ່ນນີ້ນະ. ອັບປະມານະແປວ່າບໍ່ມີປະມານເນາະ ແສງສະຫວ່າງບໍ່ມີປະມານ. ສ່ວນຖ້າຫາກວ່າຈະເລີນທຸຕິຍະຊານ ຫຼື ຕະຕິຍະຊານ ໄດ້ຢ່າງຄ່ອງແຄ້ວເປັນວະສີ ຕາຍແລ້ວຈະໄປເກີດເປັນເທວະດາຊັ້ນອາພັດສະລາ. ຖ້າຜູ້ໃດເຄີຍອ່ານອັກຄັນຍະສູດ ຄືອາຈານເວົ້າໃຫ້ຟັງເມື່ອກີ້ນີ້ແຫຼະ ວ່າພວກນີ້ແຫຼະ ເຂົາຈະລົງມາເກີດໃນຊັ້ນປະຖົມມະຊານ. ເພິ່ນເວົ້າແຕ່ອາພັດສະລາກໍຈິງ ເປັນຫຍັງເພິ່ນຄືເວົ້າແຕ່ອາພັດສະລາ? ເພາະວ່າພວກນີ້ນີ້ນະ ຢູ່ລວມແລ້ວໃນຄຳວ່າອາພັດສະລາໄປແລ້ວ. ພວກນີ້ແຫຼະຈະກັບມາເກີດເວລາທີ່ໂລກກໍ່ໂຕຂຶ້ນໃໝ່ໆຫັ້ນນະ. ເພາະກຸ່ມນີ້ນີ້ເຂົາຈຸຕິຕັ້ງແຕ່ໄຟໄໝ້ແລ້ວ ແມ່ນບໍ່? ກໍເລີຍໄປເກີດໃນພົມຊັ້ນສູງຂຶ້ນ. ແຕ່ຫຼັງຈາກຖືກໄຟໄໝ້ໄປແລ້ວ ພວກນີ້ກໍເລີ່ມໝົດອາຍຸ ກໍລົງມາເກີດເປັນມະນຸດ ເອີ້ນວ່າມະນຸດຕົ້ນກັບ ອາຍຸອະສົງໄຂປີ ໃນຊ່ວງນັ້ນເນາະ. ມື້ເຊົ້ານີ້ອາຈານເວົ້າໃຫ້ຟັງແລ້ວແມ່ນບໍ່? ທີ່ອາຈານໃຫຍ່ສົມພົບເພິ່ນເທດນັ້ນນະວ່າ ເທວະດາຊັ້ນອາພັດສະລາຈະມາເປັນມະນຸດ. ທ່ານຜູ້ໃດໄປອ່ານແລ້ວ ໄປຟັງແລ້ວບໍ່ໄດ້ພິຈາລະນານີ້ ຈະເຂົ້າໃຈຜິດໄດ້. ບໍ່ແມ່ນເທວະດາຊັ້ນອາພັດສະລາ ບໍ່ແມ່ນພົມມັນມາເປັນມະນຸດ. ເຂົາຈຸຕິຈາກພົມມະໂລກມາປະຕິສົນທິເປັນມະນຸດ. ມີອາຈານອົງໜຶ່ງດັງຫຼາຍ ບໍ່ຂໍເວົ້າຊື່ເດີ ມັນຊິເຮັດໃຫ້ເຮົາ ຂ້າມໄປໄທບໍ່ໄດ້. ເພິ່ນກໍບອກວ່າເທວະດາຊັ້ນນັ້ນແຫຼະມາເປັນເລີຍ ລົງມາຈາກພົມມະໂລກມາຢູ່ໂລກມະນຸດເລີຍ. ເພິ່ນໄປອ່ານພະສູດ. ນີ້ແຫຼະໂທດຂອງການບໍ່ໄດ້ຮຽນອະພິທຳ ແລະ ອ່ານພະສູດ. ລະວັງແດ່ ອັນນີ້ກໍໄດ້ອ່ານພະສູດ ຊິບໍ່ມີພື້ນຖານອະພິທຳນີ້ ເປັນເຫດໃຫ້ເຂົ້າໃຈວ່າ ພົມມາຢູ່ໂລກມະນຸດ. ຄວາມຈິງແລ້ວບໍ່ແມ່ນ ແຕ່ອ່ານມັນເໝືອນຈະເປັນແບບນັ້ນ ອ່ານນັ້ນນະ ກໍມາຈາກອາພັດສະລາພົມ. ຄຳວ່າມາ ມາໂດຍອຳນາດການຈຸຕິ ແລະ ມາປະຕິສົນທິ. ເພາະວ່ານີ້ຕ້ອງຕາຍແລ້ວຕ້ອງເກີດ ມັນບໍ່ສາມາດຈາກນີ້ໄປຢູ່ຫັ້ນໄດ້ເລີຍ ຕ້ອງມີການຈຸຕິ ແລະ ປະຕິສົນທິແນ່ນອນ. ຄັນຜູ້ໃດມັນບໍ່ໄດ້ມີພື້ນຖານອະພິທຳເລີຍ ໄປວິນິດໄສຄຳສອນຍາກ ຍາກທີ່ຈະຕົງນະ. ແຕ່ກໍບໍ່ໄດ້ໝາຍຄວາມວ່າຈະບໍ່ຕົງໄປໝົດ ບໍ່ແມ່ນເດ້. ມັນມີຫຼາຍອັນທີ່ເພິ່ນອະທິບາຍຕົງເນາະ ແລ້ວກໍມີອີກຫຼາຍອັນທີ່ອາດຈະບໍ່ຕົງ. ຄັນເຮົາມີຫຼັກອະພິທຳແດ່ໜ້ອຍໜຶ່ງ ອໍ ກໍຈະຄ່ອຍໆ ອັນນັ້ນ ແມ່ອອກນົກກະໄປກ່ອນ ແລ້ວຄ່ອຍອໍທີຫຼັງ. ເຂົ້າໃຈເນາະນີ້ເນາະ ເຂົ້າໃຈບໍ່ນິງ? ຄຳວ່າເທວະດາຊັ້ນອາພັດສະລານີ້ໝາຍເຖິງຊັ້ນທຸຕິຍະຊານທັງໝົດນັ້ນແຫຼະ. ຄືກັນເລີຍ ຫາກວ່າໄນຍະຂອງພະສູດບາດນີ້ ໄນຍະຂອງພະສູດນີ້ ທັງທຸຕິຍະຊານ ທັງຕະຕິຍະຊານນີ້ອັນດຽວກັນເດ້ ບໍ່? ເພາະມີແຕ່ປີຕິ ແມ່ນບໍ່? ມີແຕ່ປີຕິກັບສຸກ ແມ່ນບໍ່? ພະສູດກໍເລີຍເປັນທຸຕິຍະຊານ ໄປປະຕິສົນທິໃນທຸຕິຍະຊານເລີຍ ອະໄນຍະພະສູດ. ຖ້າຫາກວ່າບຸກຄົນໃດກໍຕາມຈະເລີນຈະຕຸດຖະຊານໄນຍະອະພິທຳ ຕະຕິຍະຊານໄນຍະພະສູດ ໄດ້ຢ່າງບໍ່ຄ່ອງແຄ້ວ ກໍຈະໄປເກີດເປັນເທວະດາຊັ້ນປະລິດຕະສຸພາ. ຫາກວ່າຈະເລີນໄດ້ຢ່າງກາງ ກໍຈະໄປເກີດເປັນພົມພວກອັບປະມານະສຸພາ. ແຕ່ຖ້າຫາກຈະເລີນໄດ້ຢ່າງຄ່ອງແຄ້ວມີວາສີແລ້ວ ກໍຈະໄປເກີດເປັນສຸພະກິນຫາພົມ ອາຍຸສູງສຸດ ແລະ ຕັ້ງແຕ່ປະຖົມມະຊານຮອດຕະຕິຍະຊານນີ້ນະ ຕັ້ງຢູ່ບໍ່ໄດ້ຕະຫຼອດ. ມັນຕັ້ງຢູ່ບໍ່ໄດ້ຕະຫຼອດ ເພາະມັນຈະຖືກທຳລາຍດ້ວຍໄຟແດ່ ນ້ຳແດ່ ລົມແດ່ ຕາມວາລະນະ. ມາເບິ່ງພວກເວຫັບພະລາບາດນີ້ ຕັ້ງແຕ່ເວຫັບພະລາຈົນຮອດອະກະນິດຖາພົບນີ້ ຈະເລີນຈະຕຸດຖະຊານ ຊານທີສີ່ຂອງພະສູດ ແລະ ປັນຈະມະຊານ ຊານທີຫ້າຂອງອະພິທຳ. ຫາກປຸຖຸຊົນ ຫຼື ຄົນທີ່ບັນລຸໂສດາບັນ ສະກະທາຄາມີແລ້ວ ຈະມາເກີດເວຫັບພະລາ ຈະມາເກີດຢູ່ນີ້ ອັນໄດ້ປັນຈະມະຊານໄນຍະຂອງອະພິທຳ ຈະຕຸດຖະຊານ ພະສູດນີ້ນະ. ແຕ່ພວກໃດກໍຕາມ ສະເພາະປຸຖຸຊົນເທົ່ານັ້ນ ທີ່ຈະເລີນຊານແລ້ວເຫັນໂທດຂອງນາມຂອງຈິດໃຈ ວ່າມັນເປັນປ່ຽນແປງໄວແທ້. ໄອ້ຈິດໃຈເຮົານີ້ນະ ຄວາມຄິດເຮົານີ້ນະ ດຽວກໍດີ ດຽວກໍຮ້າຍ ດຽວກໍແນວນີ້ແນວນັ້ນຢູ່. ໂອ້ຍ ຂໍໃຫ້ຂ້າພະເຈົ້າຈົ່ງຢ່າໄດ້ມີນາມເລີຍ. ເຂົາອະທິຖານດ້ວຍກຳລັງຊານຂອງເຂົານະ ມັນກໍເລີຍເປັນເຫດໃຫ້ເຂົາຕາຍ ແລ້ວເຂົາໄປເກີດເປັນອະສັນຍີສັດ. ອະສັນຍີກໍຄືຜູ້ບໍ່ມີສັນຍາໂດຍປົກກະຕິ. ຜູ້ມີປົກກະຕິບໍ່ມີສັນຍາ ເຫັນບໍ່? ຄຳວ່າບໍ່ມີສັນຍານີ້ນະ ຢ່າເຂົ້າໃຈວ່າບໍ່ມີສັນຍາແລ້ວແນວອື່ນມີ ບໍ່ມີ. ຄຳວ່າບໍ່ມີສັນຍາກໍຄືບໍ່ມີເວທະນາພ້ອມ ບໍ່ມີສັງຂານພ້ອມ ແລະ ບໍ່ມີວິນຍານພ້ອມ. ເພາະສຳປະຍຸດຕະທຳທັງສີ່ນີ້ມັນເກີດພ້ອມກັນ ດັບພ້ອມກັນ ແມ່ນບໍ່? ມີອາລົມດຽວກັນ ແລະ ມີທີ່ຕັ້ງອາໄສດຽວກັນ. ເມື່ອອັນໃດອັນໜຶ່ງບໍ່ມີ ອັນອື່ນກະມີບໍ່ໄດ້. ແມ່ນ ເພາະວ່າເຂົາເຫັນຄວາມຄິດມັນປ່ຽນແປງໄວໂພດ ມັນປ່ຽນແປງໄວ ໂອ້ ມັນໜ້າເບື່ອໜ່າຍ ຄວບຄຸມບໍ່ໄດ້ຫັ້ນນະ. ແລ້ວກະດຽວດີດຽວຮ້າຍ ດຽວເກີດດຽວດັບ ມັນໄວເກີນໄປ ມັນບໍ່ໜ້າພໍໃຈ. ເຂົາກໍເລີຍປາດຖະໜາວ່າ ຂໍໃຫ້ຂ້າພະເຈົ້າຈົ່ງຢ່າໄດ້ມີນາມເລີຍ. ຫຼັງຈາກຕາຍແລ້ວກໍມີແຕ່ຮູບປະຕິສົນທິ ຈິດດັບ ເວທະນາ ສັນຍາ ສັງຂານ ວິນຍານດັບເລີຍ. ບໍ່ ມີແຕ່ປຸຖຸຊົນ ແລະ ບໍ່ໄດ້ຫຍັງເລີຍຕະຫຼອດ 500 ມະຫາກັບ. ອຸດສາຫສ້າງບາລະມີອາດຈະພໍ້ພະພຸດທະເຈົ້າຫຼາຍພະອົງແລ້ວ ໃນ 500 ມະຫາກັບນີ້ ແຕ່ວ່າເຂົາດັນບໍ່ໄດ້ກັນລະຍານະມິດເດ້. ເມື່ອບໍ່ໄດ້ກັນລະຍານະມິດ ກໍເລີຍນ້ອມໃຈໄປເປັນແບບນີ້ ແລ້ວກໍດັບແທ້ຈິດນະ ມັນບໍ່ທຸກຫຍັງ ເພາະບໍ່ມີການເກີດການດັບຂອງຈິດອີກຕໍ່ໄປ ເພາະມັນດັບ ດັບເລີຍ. ຜ່ານເວລາໄປ 500 ມະຫາກັບ ມັນກໍໄປປະຕິສົນທິບ່ອນໃໝ່ບາດນີ້ ອາດຈະມາເປັນເທວະດາຊັ້ນກາມາວະຈອນ ຫຼືມາເປັນມະນຸດ ແຕ່ກໍຕ້ອງເປັນຄົນມີສະຕິມີປັນຍາດີ ພວກນີ້ນະ ເສຍເວລາພ້ອມ. ຄັນບໍ່ໄດ້ພົບພໍ້ພະພຸດທະເຈົ້າເລີຍກໍອາດຈະໄປເປັນຄົນພານ ຫຼືພົບພໍ້ຄົນພານກໍໄປອະບາຍ ເສຍເວລາ. ຊັ້ນເວລາພະພຸດທະເຈົ້າຂອງເຮົານີ້ ເພິ່ນສະເຫວີຍຊາດເປັນພະໂພທິສັດນີ້ ເພິ່ນຈະບໍ່ໄປປະຕິສົນທິໃນພວກນີ້ເດັດຂາດເລີຍ. ເທວະດາຊັ້ນພົມທີ່ອາຍຸຍືນເພິ່ນຈະບໍ່ໄປ ແຕ່ນີ້ມານີ້ເພິ່ນຈະບໍ່ໄປເລີຍນີ້ ອະຮູບພົບເພິ່ນກໍຈະບໍ່ໄປ ຈະບໍ່ມາຊັ້ນພົມເລີຍແມ່ນບໍ່? ບໍ່ແມ່ນຊັ້ນພົມເລີຍ ອັນຊັ້ນອະສັນຍີນີ້ ອະສັນຍີສັດບໍ່ມີສັນຍານີ້ ແລະກະອະຮູບ ອະຮູບ ອາກາສານັນຈາຈະລິນະພົມເປັນຕົ້ນ ເພາະມັນບໍ່ໄດ້ສ້າງບາລະມີອີ່ຫຍັງຊີ້ນະ. ມັນເສຍເວລາໄປຕະຫຼອດ ຕັ້ງວ່າ 86,000 ມະຫາກັບ ກໍ 84,000 ມະຫາກັບກໍມີແມ່ນບໍ່? ແຕ່ໂຕນີ້ນີ້ຮູ້ວ່າບໍ່ມາຢູ່ແລ້ວ ອັນນີ້ເປັນຊັ້ນຂອງພະອະນາຄາມີເທົ່ານັ້ນ. ພະໂພທິສັດຈຶ່ງບໍ່ມີໂອກາດເກີດ. ຜູ້ໃດເກີດໃນຊາດນີ້ກໍໃນພົບນີ້ແຫຼະ ກໍຕ້ອງປະລິນິບພານເລີຍ ເປັນພະອະລະຫັນໄປປະລິນິບພານ ຈຶ່ງບໍ່ມີການມາ. ສະແດງວ່າຫຼາຍຊັ້ນເດ້ນີ້ທີ່ເພິ່ນບໍ່ມານີ້ 10 ຊັ້ນເພິ່ນຈະບໍ່ໄປເກີດເລີຍ. ອະສັນຍີ ນັບຕັ້ງແຕ່ຖືກພະຍາກອນ ຄັນຍັງບໍ່ຖືກພະຍາກອນນີ້ຍັງບໍ່ແນ່. ເລີ່ມຖືກພະຍາກອນປຶບ ເປັນເພດຊາຍ ເປັນສັດເດຍລະສານກໍຕ້ອງເພດຊາຍ. ເຂົ້າໃຈເນາະ? ແຕ່ວ່າຊັ້ນນີ້ນີ້ນະ ມີໄດ້ທັງປຸຖຸຊົນ ທັງພະໂສດາບັນ ພະສະກະທາຄາມີ. ຄັນໄດ້ອະນາຄາມີຕ້ອງມາພີ້. ແຕ່ບໍ່ໄດ້ໝາຍຄວາມວ່າອະນາຄາມີຈະມາສຸທາວາດໝົດ. ອະນາຄາມີໄດ້ປັນຈະມະຊານເທົ່ານັ້ນ. ຖ້າອະນາຄາມີໄດ້ແຄ່ປະຖົມມະຊານ ກໍໄປເກີດຢູ່ພຸ້ນລະ ພົມມະປະລິສັດຊາ ພົມມະປຸໂຣຫິຕາ ມະຫາພົມພຸ້ນ ເພາະກຳລັງຊານ. ການປະຕິສົນທິບໍ່ໄດ້ອາໄສອຳນາດຂອງອະນາຄາມີ ເພາະອະນາຄາມີນີ້ອອກຈາກການເກີດ ເຫັນບໍ່? ແຕ່ວ່ານຳໄປເກີດນັ້ນຍ້ອນຫຍັງ? ຍ້ອນກຳລັງຊານ. ເຂົ້າໃຈບໍ່ແມ່ອອກສິນ? ຮະ? ນຳບໍ່ທັນເທື່ອ. ເວົ້າເຖິງລະດັບສະມາທິ ສະມາທິທີ່ແນບແໜ້ນ ແນບແໜ້ນ ແມ່ນ ແຕ່ວ່າໂສດາບັນ ຫຼືວ່າສີ່ຂັ້ນທີ່ພັດທະນາຈິດ ແມ່ນອອກຈາກທຸກ ອອກຈາກບໍ່ມາເກີດ. ແມ່ນໆໆ ແຕ່ບໍ່ກຳນົດບ່ອນເຮົາໄປ ແມ່ນໆ ບໍ່ໄດ້ກຳນົດໄປເກີດ ເພາະມີອອກຢ່າງດຽວ. ແຕ່ວ່າໂຕທີ່ຈະນຳໄປເກີດຕ້ອງເປັນກຸສົນ ກຸສົນປະເພດໂລກິຍະ. ເມື່ອກີ້ນີ້ອາຈານເວົ້າໃຫ້ຟັງນະວ່າກຸສົນມີຢູ່ 21 ຢ່າງແມ່ນບໍ່? ແມ່ອອກນຸດກຳລັງຢາກຈະໄປອ່ານອັນ ກຸສົນ 21 ແບ່ງເປັນກາມະວະຈອນໄປແປດ ຮູປະວະຈອນຫ້າ ອະຮູປະວະຈອນສີ່ ໂລກຸດຕະລະສີ່. ໄອ້ໂລກຸດຕະລະມັນບໍ່ນຳເກີດ ເຈົ້າເຮັດກຸສົນປະເພດນີ້ ອັນໂຕລະກິເລດມັນບໍ່ນຳເກີດ. ໂສດາປັດຕິມັກ ສະກະທາຄາມິມັກ ອະນາຄາມິມັກ ອະລະຫັດຕະມັກນີ້ ມັນອອກຈາກທຸກ ມັນກຳຈັດກິເລດເທົ່ານັ້ນ ມັນນີ້ ມັນບໍ່ແມ່ນໂຕນຳໄປເກີດ. ແມ່ນ ແຕ່ວ່າມະຫາກຸສົນແປດນີ້ ມັນຈະສົ່ງຜົນເປັນມະຫາວິບາກ ໃຫ້ພາເຮົາໄປເກີດ. ເກີດຢູ່ໃສລະ? ມະນຸດ ເທວະດາຊັ້ນກາມຫົກຊັ້ນ ຈາຕຸມເປັນຕົ້ນ. ຄັນສົມມຸດວ່າເຈົ້າຈະເລີນໂສດາບັນໄດ້ຢູ່ ແຕ່ວ່າເຈົ້າບໍ່ໄດ້ຊານ ແຕ່ກໍຕ້ອງມາເກີດເປັນມະນຸດ ຫຼືເປັນເທວະດາຊັ້ນກາມ ເພາະສີນທີ່ເຈົ້າຮັກສາ ພາວະນາເບື້ອງຕົ້ນທີ່ເຈົ້າມີ ສັດທາ ຈາຄະ ປັນຍາທີ່ເຈົ້າມີນັ້ນເນາະ. ແຕ່ຖ້າຫາກວ່າ ເອົ້າ ບັນລຸໂສດາບັນນຳ ໄດ້ຊານນຳ ຊານໃດຊານໜຶ່ງໃນຫ້າຊານນີ້ແຫຼະ ກໍໄປເກີດຕາມກຳລັງຂອງຊານທີ່ນຳໄປເກີດ. ກຸສົນກໍເລີຍສົ່ງຜົນເປັນວິບາກໃຫ້ນຳເກີດ. ອ້າວ ສົມມຸດວ່າຈະເລີນຕັ້ງແຕ່ໂສດາບັນຈົນຮອດອະນາຄາມີ ແມ່ນແຫຼະ ກໍນຳໄປຈະເລີນອະຮູບຊານໄດ້ ກໍໄປເກີດໃນອະຮູບພົບ. ໂສດາບັນກໍໄປເກີດໃນອະຮູບພົບໄດ້ ສະກະທາຄາມີ ອະນາຄາມີໄປເກີດໃນອະຮູບພົບໄດ້ ຫາກໄດ້ຊານນັ້ນເນາະ. ແຕ່ວ່າອະລະຫັດຕະມັກບໍ່ນຳເກີດແນ່ນອນ. ຄັນໄດ້ອະລະຫັດຕະມັກແລ້ວບໍ່ມີການເກີດແລ້ວ. ເພາະສະນັ້ນໂລກຸດຕະລະນີ້ນະ ຈຶ່ງບໍ່ແມ່ນໂຕສົ່ງຜົນໄປເກີດ, ສົ່ງຜົນໃຫ້ຮູ້ແຈ້ງນິບພານຊື່ໆ ໃຫ້ສະເຫວີຍວິມຸດ. ເພິ່ນເລີຍບອກມີວິມຸດເປັນຜົນ. ມີວິມຸດເປັນຜົນກໍຄື ຜົນລະຈິດນີ້ນະ ຈະໄປຮູ້ແຕ່ນິບພານຢ່າງດຽວ, ບໍ່ຮູ້ຢ່າງອື່ນເລີຍ. ເພິ່ນນີ້ເປັນຜົນຂອງການລະກິເລດນີ້ນະ. ສະແດງວ່າໂສດາບັນບໍ່ໄດ້ນຳ ໂສດາປັດຕິມັກ ພະກຸສົນນີ້ນະ ບໍ່ໄດ້ນຳເກີດ, ນຳອອກຈາກການເກີດ. ແທນທີ່ນີ້ເຈົ້າຈະບໍ່ໄດ້ມີກຳນົດເລີຍວ່າເຈົ້າຈະໄປເກີດຈັກຊາດຈັກຊາດນີ້ນະ. ໂສດາບັນເກີດຂຶ້ນປຸບ ໃຫ້ແຄ່ອີກເຈັດ ບໍ່ເກີນເຈັດ. ອາດຈະຊາດນັ້ນແລ້ວບັນລຸເລີຍກໍມີ ຫຼືໄປອີກຊາດໜຶ່ງແລ້ວບັນລຸເລີຍກໍມີ ແລ້ວແຕ່ຕົນ ແລ້ວແຕ່ວ່າເຈົ້າອົບຮົມອິນຊີເຈົ້າໄດ້ສ່ຳໃດນະ ແບບນີ້ເນາະ. ພໍເຂົ້າໃຈເນາະ? ແຕ່ຕ້ອງເຂົ້າໃຈແບບນີ້ວ່າ ພວກການໄດ້ຊານນີ້ນະ ມັນເປັນກຳລັງຜັກດັນໃຫ້ສະຕິສຳປະຊັນຍະບໍລິບູນຂຶ້ນ. ຫາກຜູ້ໃດຈິດໃຈບໍ່ເປັນສະມາທິຟຸ້ງສ້ານ ຕອນໃນຄິດວຽກຄິດງານກໍເປັນໃດແມ່ ຕອນເພງ ຕອນທີ່ເຮົາຟຸ້ງສ້ານ ໂອ້ ມັນກໍບໍ່ຢາກຄັກປານໃດເນາະ. ຕອນໃດຈິດໃຈເຮົາເປັນສະມາທິເດ້ ມັນຄິດອີ່ຫຍັງກໍຄືວ່າລົງ ໃສ່ໃຈອີ່ຫຍັງກໍໄດ້ດີຂຶ້ນແມ່ນບໍ່? ຂະໜາດສະມາທິສ່ຳພວກເຮົາເດ້ ຄັນສະມາທິທີ່ມັນແນບແໜ້ນແລ້ວ ມັນບໍ່ມີໂລບໂກດຫຼົງອີ່ຫຍັງເລີຍເດ້. ເວລາອອກຈາກສະມາທິມາ ມັນກໍໂລ່ງສະບາຍ ແລ້ວກໍເຫັນອີ່ຫຍັງໄດ້ໝົດ ໄດ້ດີໝົດ. ເພິ່ນກໍເລີຍບອກວ່າ ພິກຂຸທັງຫຼາຍ ທ່ານທັງຫຼາຍຈົ່ງຈະເລີນສະມາທິເຖີດ ເພາະສະມາທິອັນທ່ານທັງຫຼາຍຈະເລີນແລ້ວ ຍ່ອມ ຜູ້ມີຈິດຕັ້ງໝັ້ນແລ້ວນີ້ນະ ຍ່ອມເຫັນແຈ້ງຕາມຄວາມເປັນຈິງໄດ້. ເຫັນແຈ້ງຕາມຄວາມເປັນຈິງຫຍັງລະ? ເຫັນວ່າອັນໃດເປັນທຸກ, ເຫດເກີດທຸກ, ເຫດດັບທຸກ ແລະ ທາງໄປສູ່ຄວາມດັບທຸກໄດ້ເນາະ. ຫຼາຍໆຄົນນີ້ໄປແອນຕິສະມາທິບັດນີ້. ບາງຄົນເພິ່ນບໍ່ມັກສະມາທິ ເພາະຄິດວ່າສະມາທິຍັງເປັນເຫດໃຫ້ຕິດ. ສະມາທິເປັນເຫດໃຫ້ຄົນຕິດແລ້ວບໍ່ສາມາດຈະເລີນຄຸນນະທຳຕໍ່ໄປໄດ້ຊີ້ນະ. ກໍເລີຍວ່າເອົາວິປັດສະນາເລີຍຢ່າງດຽວ. ເພິ່ນກໍເລີຍເອີ້ນສາຍວິປັດສະນາ ສາຍວິປັດສະນາ ບໍ່ນິຍົມຈະເລີນສະມາທິ. ແຕ່ຕ້ອງເຂົ້າໃຈໄດ້ວ່າ ສະມາທິເປັນອຸປະກາລະຫຼາຍ, ແມ້ແຕ່ພະພຸດທະເຈົ້າກໍຕ້ອງໃຊ້ສະມາທິເພື່ອບັນລຸສັບພັນຍຸຕະຍານ, ເປັນອຸບາຍໃນການບັນລຸສັບພັນຍຸຕະຍານ. ແຕ່ສຳລັບບາງຄົນນີ້ນະເນາະ ເຂົາເຈົ້າບໍ່ໄດ້ມີກັນລະຍານະມິດ ໄປຈະເລີນສະມາທິແລ້ວຕິດໃນສະມາທິ ບໍ່ພິຈາລະນາຕໍ່ເລີຍ, ອັນນັ້ນກໍບໍ່ໄດ້ຫຍັງ. ມັນຕິດຄວາມສຸກທີ່ໄດ້ຈາກຊານ, ມັນມີຄວາມສຸກຍິ່ງກວ່າຄວາມເປັນພະເຈົ້າຈັກກະພັດພຸ້ນນະ, ໄອ້ຄວາມສຸກທີ່ເກີດຈາກສະມາທິຫັ້ນນະ. ອາຈານເຄີຍເວົ້າເລື່ອງຂອງພະເຈົ້າປຸກກຸສາຕິໃຫ້ຟັງແມ່ນບໍ່? ບັນລຸປະຖົມມະຊານໜຶ່ງນະ, ສະຫຼະລາຊະສົມບັດນະບໍ່ເອົາອະ. ຈະຕ້ອງເວົ້າຫຍັງເຖິງຄວາມສຸກທີ່ມັນຍິ່ງເປັນຊານທີ່ປານີດ ປານີດ ປານີດ ປານີດຂຶ້ນ, ມັນກໍເວົ້າບໍ່ຮອດເລີຍ, ບໍ່ຕ້ອງເວົ້າຮອດເນາະ. ສະນັ້ນ ບາງອົງເພິ່ນກໍເລີຍບອກວ່າ ເອີຍ ບໍ່ຈຳເປັນຕ້ອງມີສະມາທິກໍໄດ້, ເພາະວິປັດສະນານີ້ບໍ່ແມ່ນສະມາທິແນ່ນອນ, ບໍ່ແມ່ນສະມາທິຂັ້ນຊານ. ເຂົ້າຊານໄດ້ກໍຕ້ອງອອກຈາກຊານແລ້ວຈະມາພິຈາລະນາ. ແຕ່ວ່າມັນດີກວ່າກັນ. ເຈົ້າຢູ່ຊື່ໆ ເຈົ້າພິຈາລະນານີ້ນະ, ບາງເທື່ອຄິດຕື່ມ ຊ້ຳຟຸ້ງຊ່ານຕື່ມ. ກັບຕອນທີ່ເຂົາອອກມາຈາກສະມາທິ ຄວາມຟຸ້ງຊ່ານຫາຍກ້ຽງ, ກຳລັງຊານເຂົາສະຫງົບໄປແລ້ວ, ພະຍາບາດມານຮ້າຍບໍ່ມີ, ຖີນະມິດທະ ທົດຫູ້ທໍ້ຖອຍບໍ່ມີ, ລັງເລສົງໄສບໍ່ມີ. ໂອ້ ເຂົາກັບເຮົາກໍຕ່າງກັນຄົນລະຂົ້ວ ແມ່ນບໍ່? ເວລາເຂົາມາພິຈາລະນາເຫັນວິຕົກວິຈານ ເຫັນຄວາມປື້ມປີຕິ ເຂົາຈະເຫັນດີກວ່າເຮົາໝົດນະ. ສະຕິປັນຍາເຂົາແຫຼມຄົມຂຶ້ນນະ, ຄັນເຂົາໃຊ້ເປັນບາດໄດ້. ຄັນເຈົ້າໄປຕິດຢູ່ແຕ່ໃນຊານກໍແນ່ແລ້ວ, ເຈົ້າບໍ່ອອກມາຈະເລີນວິປັດສະນາ, ເຈົ້າເຂົ້າຊານຢູ່ຕະຫຼອດນີ້. ອັນນັ້ນກໍເປັນຂໍ້ບົກຜ່ອງໄປ. ການທີ່ເຂົາເຈົ້າມັກເວົ້າແມ່ນລັກສະນະວ່າຮອດຊານສີ່ນີ້ບໍ່ ແມ່ນຫຍັງ? ແມ່ນໆໆ ຮອດຊານໜຶ່ງ ຮອດຊານສອງ ແມ່ນໆ ຊານສີ່ນີ້ມັນຈະຊ່ວຍໃຫ້ເຫັນທຸກຂອງແຈ້ງ. ຄວາມຈິງແລ້ວ ຢູ່ໃນຂັ້ນ ມັນຕ້ອງເຂົ້າຊານກ່ອນ. ຄັນໃນລັກສະນະຂອງຄົນທີ່ເຂົາຈະເລີນ ເອີ້ນວ່າສະມະຖະຍານິກ. ສະມະຖະຍານິກະແປວ່າຜູ້ໃຊ້ສະມະຖະ ຄືສະມາທິນີ້ເປັນບາດ. ເຂົາຈະຈະເລີນຊານຈົນໄດ້ ຈົນເຂົ້າຊານແລ້ວ. ເຂົ້າຊານແລ້ວເຂົາກໍອອກມາຈາກຊານມາພິຈາລະນາອົງຊານ ວິຕົກ ວິຈານ ປີຕິ ສຸກ ເອກະຄະຕາ ວ່າເຫັນໂດຍຄວາມບໍ່ທ່ຽງຂອງມັນ, ເຫັນດຸໆ ເຫັນດຸໆເຂົ້າ ແລ້ວກໍພິຈາລະນາໂດຍຄວາມເປັນນາມ. ມັນຕັ້ງອາໄສຫຍັງລະ? ໂອ້ ຕັ້ງອາໄສຢູ່ຫະທະຍະວັດຖຸເປັນຮູບນີ້. ມັນເປັນພຽງທຳມະຊາດ ຄືຮູບ ແລະ ນາມນີ້ອາໄສກັນແລະກັນເກີດຂຶ້ນຊື່ໆ. ທີ່ເຮົາມາສຳຄັນໝັ້ນໝາຍວ່າເຮົາ ວ່າຂອງເຮົາ ມັນບໍ່ແມ່ນ. ຕ້ອງເຫັນໂຕນີ້ບັດນີ້. ເມື່ອເຫັນໂຕນີ້ມັນຈຶ່ງເບື່ອໜ່າຍຄາຍກຳໜັດ, ປັນຍາຈຶ່ງມີໂອກາດເກີດຂຶ້ນ ຮູ້ແຈ້ງນິບພານ, ເອີ້ນວ່າປະຫານກິເລດໄດ້. ແຕ່ຢູ່ຊື່ໆ ພວກເຮົາຈະມາພິຈາລະນາຫັ້ນນະ, ຖາມວ່າໄດ້ບໍ່? ໄດ້ບາງຄົນນະ, ໄດ້ບາງຄົນ ຊົ່ວຂະນະ. ຄືຕອນສົມມຸດແມ່ຊວນເພງນີ້ຕັ້ງໃຈຟັງອາຈານຢູ່, ອັນນີ້ເອີ້ນວ່າອະຄະນິກະສະມາທິ. ຫຼືເຮົາຕັ້ງໃຈເຮັດອີ່ຫຍັງຢ່າງໃດຢ່າງໜຶ່ງຢູ່, ເອີ້ນວ່າຂະນິກະສະມາທິທັງໝົດ. ແຕ່ວ່າອຸປະຈາລະສະມາທິແລ້ວບໍ່ມີຄວາມຟຸ້ງຊ່ານແລ້ວ. ເຖິງເຮົາອາດຍັງໄດ້ຍິນສຽງນີ້ສຽງນັ້ນໄດ໋, ແຕ່ວ່າຄວາມຟຸ້ງຊ່ານມັນບໍ່ມີ, ບໍ່ມີອອກໄປຂະໜາດນັ້ນ. ແຕ່ມັນບໍ່ຄັນແນບແໜ້ນ, ຄວາມໂລບກະຫາຍ, ຄວາມໂກດບໍ່ມີ, ຄວາມຫົດຫູ່ທໍ້ຖອຍບໍ່ມີ, ມີແຕ່ຄວາມຢາກຈະປາລົບຄວາມພຽນໃຫ້ຍິ່ງໆຂຶ້ນໄປຢ່າງດຽວ. ໄອ້ແບບນີ້ອຸປະຈາລະສະມາທິ ບໍ່ຄັນແມ່ນຊານເດ້, ຍັງບໍ່ຄັນແມ່ນຊານທີ່ໄປເຮັດໃຫ້ໄປເກີດໃນພົມມະໂລກນີ້ຢູ່ເດ້. ແຕ່ຊານທີ່ເຮັດໃຫ້ໄປເກີດໃນພົມມະໂລກໄດ້ນີ້ນະ ຄືແນບແໜ້ນເລີຍ. ມີຜູ້ໃດມາຕົບອີ່ຫຍັງຕຸ້ມໆຕ່ຳໆເທົ່ານີ້ກະບໍ່ເຂົ້າມາສູ່ກະແສຂອງອັນນີ້ເລີຍ, ເພາະຮູ້ອາລົມຂອງສະມາທິນັ້ນຢ່າງດຽວ. ສົມມຸດກະສິນກະຄືຮູ້ແຕ່ດວງກະສິນຢ່າງດຽວ. ແບບນີ້ເອີ້ນວ່າຊານ. ດຽວນີ້ພວກເຮົານີ້ຊານ, ດຽວນີ້ພວກເຮົານີ້ນະ ບາງຄົນກໍບອກວ່າເຂົ້າຊານແລ້ວ ເຂົ້າຊານແລ້ວວ່າຊັ້ນເດ້, ແຕ່ວ່າໄປເຫັນຮອດຜີຮອດສາງໄປ. ແມ່ນເຂົ້າຊານແນວໃດ ໄປເຫັນຜີເຫັນສາງກໍດຽວນີ້? ກໍຍັງວ່າຊານມັນມີອາລົມດຽວ, ເຈົ້າຊິໄປຮູ້ເລື່ອງລາວວ່າອັນຕອນນີ້ເຂົາເຮັດອັນນີ້ ຕອນນັ້ນເຂົາເຮັດອັນນັ້ນໄດ້ຈັ່ງໃດ? ມັນບໍ່ແມ່ນຖານະຂອງຊານ, ບໍ່ແມ່ນຖານະຂອງຊານ. ມັກມີແຕ່ອັນເວລາເຮົາໄປປະຕິບັດນະ, ດຽວກໍມີພາບນີ້ມາປາກົດ ພາບນັ້ນມາປາກົດ. ຄັນເຮົາບໍ່ໄດ້ເຂົ້າໃຈພວກນີ້ເລີຍ ເຮົາຈະໄຫຼຕາມເລີຍ. ແມ່ນແຫຼະ ເຂົາເຈົ້າມັກໄປປະຕິບັດ ແລ້ວພໍໃຈສະຫງົບລົງນີ້ນະ ຈິດມັນປານີດກວ່າເກົ່າ ມັນປຸງແຕ່ງອີ່ຫຍັງໄດ້ປານີດກວ່າເກົ່າອີກ. ມີນັກປະຕິບັດສາຍໜຶ່ງ ພວກເພິ່ນມັກໄປປະຕິບັດເນາະ ອາຈານພວກເພິ່ນກໍຈະແນະນຳວ່າ ຕອນນີ້ໃຫ້ນຶກເຖິງພາບສະຫວັນເດີ ມີນາງຟ້າ ເຫັນບໍ່ ເປັນແບບນີ້ແບບນັ້ນ. ເຂົາຄິດຕາມແລ້ວກໍປຸງໄປເຫັນຄືກັນໝົດວ່າຊັ້ນ. ແຕ່ລະຄົນທີ່ຄິດຕາມໄປເຫັນແບບດຽວກັນ. ເຂົາກໍວ່າເຂົາໄດ້ສະມາທິແລ້ວ. ຈິງສະມາທິບໍ່ແມ່ນແບບນັ້ນ. ສະມາທິຄືຄວາມສະຫງົບອະ ມັນບໍ່ໄດ້ຟຸ້ງໄປຫາຜູ້ນີ້ ຟຸ້ງໄປເລື່ອງນັ້ນ. ສົມມຸດຢູ່ກັບອັນນີ້ກະມີແຕ່ອັນນີ້ເທົ່ານັ້ນເປັນອາລົມ ບໍ່ຮັບຢ່າງອື່ນເລີຍ. ຢ່າລືມເດີ້ວ່າສະມາທິນີ້ເປັນມະໂນກຳ. ມະໂນກຳນີ້ຄືມັນເປັນແຕ່ຈົດຈ່ອຢູ່ທາງໃຈ ມັນບໍ່ຮັບອາຍະຕະນະພາຍນອກ. ມັນສຽງ ບໍ່ຮັບ ບໍ່ຮັບເລີຍ. ມັນບໍ່ແມ່ນວ່າມັນຫາຍ ຄືມັນ ວິນຍານມັນບໍ່ສາມາດຮູ້ໄດ້ທຸກຢ່າງ ມັນຈະຮູ້ແຕ່ຢ່າງດຽວນີ້ໄປເລື້ອຍໆ ຈັ່ງຊີ້. ແມ່ນ ມີສຽງ ຄວາມຈິງແລ້ວເປັນແບບນີ້ເດ້. ປັດຈຸບັນມັນກໍມີສຽງຢູ່ຕະຫຼອດ ແຕ່ເຮົາເອົາອາລົມນີ້ມາຖົມອາລົມໃໝ່ ອາລົມນີ້ມາຖົມອາລົມໃໝ່ ມັນກໍເໝືອນວ່າມັນບໍ່ໄດ້ຍິນອີ່ຫຍັງຊ້ຳບາງທີ ທັງໆທີ່ວ່າສຽງອັນນີ້ມັນມາຕະຫຼອດເລີຍ ແຕ່ວ່າເຮົາຈົດຈ່ອຢູ່ໃນສິ່ງໃດ ມັນກໍເລີຍອັນນີ້ໄປຖົມຢູ່ຊີ້ນະ. ແຕ່ວ່າເວລາພວກເຮົາເລີ່ມກຳນົດອາລົມເຂົ້າມາ ຈ້ອນໆໆເຂົ້າມາປຶບນີ້ ສຽງຄ່ອຍໆຈະເໝືອນດັງມັນ ສຽງຫົວໃຈເຕັ້ນກໍຍັງດັງ. ຄວາມຈິງແລ້ວມັນເຕັ້ນຢູ່ຕະຫຼອດເດ້ ແລະມັນຊ່ຳນີ້ຂອງມັນນີ້ແຫຼະ ແຕ່ໃຈຈິດເຈົ້າຫັ້ນນະ ເຈົ້າບໍ່ໄດ້ມາກຳນົດຮູ້ມັນ ເຈົ້າໄປກຳນົດຮູ້ຮູບທີ່ເຈົ້າເຫັນ ແລ້ວກໍຟັງສຽງທີ່ເຈົ້າເປັນກຳລັງໂອ້ລົມຢູ່ ເລີຍໄປຄິດ ມີສຽງໜັກໃຈນີ້ນະ ຈາງທຸບໆໆ ບາດນີ້ກໍໄດ້ຕົກໃຈວ່າ ເອົ້າ ຄືດັງແຮງແທ້ຊີ້ ປົກກະຕິຂອງມັນ. ຄວາມຈິງມັນກໍເປັນແບບນີ້ແຫຼະ ປົກກະຕິນີ້ນະ ຕັ້ງແຕ່ວ່າຈິດເຮົາຫັ້ນນະ ມັນມີຫຼາຍອາລົມ. ອາດຕະມາເລີຍມັກເວົ້າຄຳແມ່ອາດຕະມາເວົ້າຫັ້ນນະ ເອົາຂີ້ໝາຖົມຂີ້ແມວ. ຄຳວ່າເອົາຂີ້ໝາຖົມຂີ້ແມວ ຄືເອົາອາລົມນີ້ມາຖົມອາລົມນີ້ໄປເລື້ອຍ ມັນກໍເລີຍບໍ່ມີໂອກາດມາຢູ່ກັບຕົວເອງ ໃຫ້ຈິດມັນນິ່ງ ມັນກໍເລີຍບໍ່ມີໂອກາດໄດ້ເຫັນແບບນັ້ນ. ຊ່ວງເວລາໃດທີ່ເຮົາຈິດມັນນິ່ງ ມັນກໍຈະເປັນແບບນີ້ແຫຼະ. ສະແດງວ່າສະມາທິເຮົາເລີ່ມດີເດ້ ອັນທີ່ມັນເລີ່ມອັນນັ້ນນະ. ແຕ່ວ່າເຮົາກໍ ສະຕິຂອງເຮົາກໍຕ້ອງມາ ຢ່າໄປຢ້ານ ຢ່າໄປຫຼົງມັນອີ່ຫຍັງຈັ່ງຊີ້ນະ. ພໍເຂົ້າໃຈບໍ່ນີ້ ຄຳວ່າຊານນີ້ນະ? ຊານນີ້ຄືມີຄວາມໝາຍມາແຕ່ຊານນີ້ ເພັ່ງຫຼືເຜົາ. ເພັ່ງຫຍັງ? ເພັ່ງອາລົມດຽວນີ້. ເຜົາຫຍັງ? ເຜົານິວອນລະທຳ. ເຫັນບໍ່? ຖ້າມັນເຜົານິວອນລະທຳ ມັນກໍບໍ່ມີຄວາມໂລບ ຄວາມໂກດ ຄວາມຫຼົງ ຄວາມຟຸ້ງຊ່ານລຳຄານອີ່ຫຍັງເລີຍ. ຊົ່ວໂມງໜ້າຈັ່ງມາຕໍ່ເນາະ. ພັກຈັກໜ້ອຍໜຶ່ງກ່ອນ.